ມື້ນີ້ເຮົາຈະມາເວົ້າກ່ຽວກັບຄະນິດສາດໃນລະດັບພື້ນຖານທີ່ສຸດ ຄືຂໍ້ທີໜຶ່ງ ເຄື່ອງໝາຍໃນການບວກລົບເລກ. ຕົວຢ່າງຄື -3 ບວກ 2, -3 ບວກ 2 ມັນຈະເທົ່າກັບ -1. ຖ້າເລກທີ່ຕິດຄ່າລົບເປັນຕົວເລກທີ່ໃຫຍ່ກວ່າຕົວເລກທີ່ຕິດຄ່າບວກ, ຜົນອອກມັນຈະຕິດຄ່າລົບນຳ. ຄືເຮົາຈະສັງເກດເຫັນວ່າເລກທີ່ຕິດຄ່າລົບຄືເລກ 3 ມັນຈະໃຫຍ່ກວ່າເລກ 2. ສະນັ້ນແຫຼະ ເວລາ -3 ບວກ 2 ມັນຈະຍັງເຫຼືອ -1, ຜົນອອກຂອງມັນຈະເປັນຄ່າລົບ. ອັນນີ້ຕົວຢ່າງທີສອງ ຖ້າວ່າ -5 ບວກ 8 ຕົວນີ້ມັນຈະອອກ 3, ຜົນອອກຂອງມັນຈະຕິດຄ່າບວກ ຍ້ອນວ່າຕົວເລກທີ່ຕິດຄ່າລົບນີ້ກໍຄື 5 ເນາະ, 5 ນີ້ມັນນ້ອຍກວ່າ 8. ສະນັ້ນແຫຼະ ເວລາ -5 ບວກ 8 ມັນຈຶ່ງອອກ 3, ຜົນອອກມັນຈະຕິດຄ່າບວກ. ເຫດຜົນອັນໜຶ່ງທີ່ມັນຕິດຄ່າລົບ ກໍຍ້ອນວ່າ ເຮົາລອງມາເບິ່ງ -3 ບວກ 2 ນີ້ໝາຍຄວາມວ່າມີ -1 ສາມໂຕ ແລະ ມາບວກກັບບວກ 1 ສອງໂຕ. ສະນັ້ນແລ້ວ -1 ກັບບວກ 1 ມັນຈຶ່ງຂັດກັນໝົດ, ຕົວນີ້ກໍໝົດ. ສະນັ້ນຜົນອອກຂອງມັນຈະຍັງເຫຼືອແຕ່ -1 ກໍຄືຜົນອອກຂອງມັນເຫຼືອ -1. ຕົວຢ່າງທີສອງກໍເຊັ່ນດຽວກັນ, -5 ບວກ 8 ໝາຍຄວາມວ່າມີ -1 ຫ້າໂຕ, -1 -1 ມາບວກ 1 ແປດໂຕ. ມາບວກ 1 ແປດໂຕ. ເຊິ່ງເຮົາຈະເຫັນວ່າ -1 ກັບບວກ 1 ມັນກໍຂັດກັນ. ສະນັ້ນເຮົາຈະເຫັນວ່າຜົນອອກຂອງມັນຈະຍັງເຫຼືອບວກ 1 ສາມໂຕ, ສະນັ້ນມັນຈຶ່ງເທົ່າກັບ 3. ຜົນອອກຂອງມັນຈະຕ້ອງຕິດຄ່າບວກ ຍ້ອນວ່າມັນເຫຼືອບວກ 1 ສາມໂຕ. ເຫດຜົນທີ່ມັນອອກບວກ 3 ແມ່ນເຮົາຈະສັງເກດ ເຮົາຈະສັງເກດໂຕທີ່ຕິດຄ່າລົບ. ຖ້າວ່າເລກທີ່ຕິດຄ່າລົບມັນເປັນເລກທີ່ໃຫຍ່ກວ່າເລກທີ່ຕິດຄ່າບວກ, ສະນັ້ນແຫຼະ ຖ້າເອົາ ຄືຕົວນີ້ຄື -3 ບວກ 2 ມັນກໍຈະອອກ -1, ຜົນອອກຂອງມັນຈະເປັນຄ່າລົບ. ຕົວນີ້ແມ່ນຖ້າວ່າຕົວເລກທີ່ຕິດຄ່າລົບຄື -5 ເລກ 5 ນີ້ມັນນ້ອຍກວ່າ 8, ຜົນອອກຂອງມັນກໍຈະຍັງເຫຼືອ 3 ເປັນຄ່າບວກ, ຕິດຄ່າບວກ. ສຳລັບຂໍ້ສອງ ຈະເວົ້າເຖິງເຄື່ອງໝາຍໃນການຄູນ ແລະ ຫານເລກ. ຕົວນີ້ ຕົວນີ້ແມ່ນການຄູນເຄື່ອງໝາຍ, ຄືເຮົາຈະສັງເກດຕາມສູດຕົວນີ້ເລີຍ, ຄືຖ້າເຄື່ອງໝາຍບວກຄູນເຄື່ອງໝາຍບວກ, ຜົນອອກຈະໄດ້ເຄື່ອງໝາຍບວກ. ເຄື່ອງໝາຍບວກຄູນເຄື່ອງໝາຍລົບ ກັບເຄື່ອງໝາຍລົບຄູນເຄື່ອງໝາຍບວກ ມັນຈະໄດ້ເຄື່ອງໝາຍລົບທັງສອງ ແລະ ຖ້າວ່າເຄື່ອງໝາຍລົບຄູນເຄື່ອງໝາຍລົບ ມັນຈະໄດ້ຄ່າເຄື່ອງໝາຍບວກ. ມາ ເຮົາລອງມາເບິ່ງຕົວຢ່າງ ຄືຕົວຢ່າງ -3 ຄູນ 2 ມັນຈະໄດ້ -6 ເພາະວ່າ 3 ຄູນ 2 ມັນໄດ້ 6 ແລ້ວເຄື່ອງໝາຍໂຕນີ້ເປັນເຄື່ອງໝາຍລົບ ແລ້ວສອງນີ້ເປັນເຄື່ອງໝາຍບວກ. ສະນັ້ນແຫຼະ ລົບຄູນບວກນີ້ມັນຈະອອກລົບ, ສະນັ້ນມັນຈຶ່ງອອກລົບຫົກ. ຕົວຢ່າງສອງ ແມ່ນລົບສີ່ຄູນໃຫ້ລົບຫ້າ, ສີ່ຄູນຫ້າມັນຈະໄດ້ 20. ແລ້ວມາເບິ່ງເຄື່ອງໝາຍ, ເຄື່ອງໝາຍລົບຄູນໃຫ້ເຄື່ອງໝາຍລົບ ມັນຈະອອກເຄື່ອງໝາຍບວກ, ອອກບວກ 20 ຄືຕາມສູດນີ້ເລີຍ. ໂຕນີ້ເປັນສາມຄູນກັນສາມໂຕ, ເຮົາຈະເອົາລົບສອງມາຄູນໃຫ້ເຈັດ ມັນຈະເປັນລົບ 14. ເອົາລົບສອງມາຄູນໃຫ້ເຈັດ ມັນຈະເປັນລົບ 14 ແລ້ວໄປເອົາລົບ 14 ຄູນໃຫ້ລົບສາມ, ສາມຄູນໃຫ້ສີ່ ມັນຈະໄດ້ 42 ແລະ ເຄື່ອງໝາຍລົບຄູນໃຫ້ເຄື່ອງໝາຍລົບ ມັນຈະອອກເຄື່ອງໝາຍບວກ, ສະນັ້ນມັນຈຶ່ງອອກບວກ 42. ບາດນີ້ ອັນນີ້ແມ່ນການຫານເຄື່ອງໝາຍ, ມັນກະຄືກັນເລີຍກັບການຄູນເຄື່ອງໝາຍ. ຄືເຮົາມາເບິ່ງເຄື່ອງໝາຍບວກຫານ ຫຼືວ່າສ່ວນໃຫ້ເຄື່ອງໝາຍບວກ ມັນຈະໄດ້ອອກມາເປັນເຄື່ອງໝາຍບວກ, ບວກສ່ວນໃຫ້ລົບ ມັນກໍຈະໄດ້ລົບ, ລົບສ່ວນໃຫ້ບວກກໍໄດ້ລົບ, ກໍຄືກັນກັບກໍລະນີທີ່ເອົາເຄື່ອງໝາຍມາຄູນກັນ, ເອົາມາຫານກັນກໍເຊັ່ນດຽວກັນ, ລົບຫານລົບກໍຈະໄດ້ບວກ. ເຊັ່ນຕົວຢ່າງ ລົບເກົ້າສ່ວນສາມ, ເກົ້າຫານສາມ ມັນຈະອອກສາມ, ແລ້ວເຄື່ອງໝາຍລົບສ່ວນໃຫ້ເຄື່ອງໝາຍບວກ ມັນຈະອອກເຄື່ອງໝາຍລົບ, ສະນັ້ນຜົນອອກຂອງມັນຈຶ່ງອອກລົບສາມ. ຕົວຢ່າງທີສອງແມ່ນລົບ 12 ສ່ວນໃຫ້ລົບສີ່, 12 ຫານສີ່ ມັນຈະໄດ້ສາມ ແລະ ເຄື່ອງໝາຍລົບສ່ວນໃຫ້ເຄື່ອງໝາຍລົບ ມັນຈະອອກເຄື່ອງໝາຍບວກ ຕາມສູດໂຕທີສີ່ນີ້ເລີຍ. ບາດນີ້ຖ້າວ່າເຄື່ອງໝາຍລົບຢູ່ທາງໜ້າເລກສ່ວນ ໝາຍຄວາມວ່າເຄື່ອງໝາຍລົບຢູ່ທາງໜ້າເລກສ່ວນນີ້ ເຮົາສາມາດເອົາມາຂຽນຢູ່ເທິງກໍໄດ້ ເຊັ່ນວ່າ ລົບ 49 ສ່ວນເຈັດ ຫຼືວ່າເຮົາຈະລົງມາຂຽນຢູ່ລຸ່ມກໍໄດ້. ເອົາເຄື່ອງໝາຍລົບໂຕນີ້ເອົາມາໃສ່ລຸ່ມກໍໄດ້ ຫຼືວ່າໃສ່ເທິງກໍໄດ້ ເປັນ 49 ສ່ວນໃຫ້ລົບເຈັດ ເຊິ່ງຜົນອອກມັນຈະອອກຄືກັນ ກໍຄືອອກລົບເຈັດ ເພາະວ່າ 49 ຫານເຈັດມັນອອກເຈັດ ແລ້ວເຄື່ອງໝາຍບວກເນາະ ສ່ວນໃຫ້ເຄື່ອງໝາຍລົບ ມັນກໍອອກລົບ ຜົນອອກກໍຄືລົບເຈັດ. ໃນຫົວຂໍ້ທີສາມ ຈະເວົ້າເຖິງໃນການບວກລົບຄູນຫານເລກ ເຮົາຄວນໄລ່ຕົວໃດກ່ອນ? ໃນການຄິດໄລ່ເລກທຸກໆຄັ້ງ ແມ່ນເຮົາຈະຕ້ອງຄິດໄລ່ເລກຄູນກ່ອນສະເໝີ ຄືຕົວຢ່າງວ່າ ຫ້າລົບສາມຄູນສອງບວກເຈັດ ໂຕນີ້ເຮົາຈະຕ້ອງຄິດໄລ່ເລກເຄື່ອງໝາຍຄູນກ່ອນ ກໍຄື ຄິດໄລ່ລົບສາມຄູນສອງກ່ອນ ລົບສາມຄູນສອງນີ້ມັນຈະອອກລົບຫົກ ຫຼັງຈາກທີ່ເຮົາຄູນລົບສາມຄູນໃຫ້ສອງ ມັນຈະອອກລົບຫົກ ເຮົາຈຶ່ງເອົາມາບວກກັບເຈັດ ແລ້ວກໍມາບວກກັບຫ້າຕາມຫຼັງ ຄືເຄື່ອງໝາຍບວກກັບເຄື່ອງໝາຍລົບນີ້ເຮົາຈະໄລ່ຕາມຫຼັງ ເຮົາຕ້ອງມາເບິ່ງເຄື່ອງໝາຍຄູນກ່ອນ ຄືໂຕນີ້ນີ້ມັນມີຄູນຢູ່ນີ້ ເຮົາຈະເອົາລົບສາມມາຄູນສອງ ມັນຈະໄດ້ລົບຫົກ ແລ້ວຈຶ່ງເອົາຫ້າມາລົບຫົກ ມັນຈຶ່ງໄດ້ລົບໜຶ່ງ ແລ້ວເອົາລົບໜຶ່ງມາບວກເຈັດ ມັນຈະອອກຫົກ ຫົກຈະເປັນຄຳຕອບ. ໂຕນີ້ໃຫ້ພວກເຮົາເບິ່ງດີໆ ຖ້າວ່າສົມມຸດເຮົາເອົາຫ້າມາລົບສາມກ່ອນ ຫ້າມາລົບສາມກ່ອນນີ້ ແລ້ວຈຶ່ງເອົາມາຄູນໂຕນີ້ ມັນຈະບໍ່ຖືກ. ເຮົາຕ້ອງໄດ້ມາໄລ່ໂຕຄູນນີ້ກ່ອນ. ທຸກໆຄັ້ງເລີຍ ເຮົາຈະຕ້ອງໄລ່ໂຕຄູນນີ້ກ່ອນ ແລ້ວຈຶ່ງມາໄລ່ໂຕບວກຢູ່ທາງຂອບນີ້. ອາດຈະເອົາມາບວກເຈັດກ່ອນ ແລ້ວຈຶ່ງມາບວກຫ້າກໍໄດ້ ມັນຈຶ່ງອອກຫົກ ຈຶ່ງຖືກ. ອັນນີ້ຕົວຢ່າງທີສອງ ລົບໜຶ່ງບວກສາມຄູນສອງສ່ວນສາມ ລົບເຈັດຄູນສອງ ໂຕນີ້ກໍເຊັ່ນດຽວກັນ ເຮົາຈະຕ້ອງໄລ່ ກໍຄືໄລ່ສາມຄູນສອງສ່ວນສາມກ່ອນ. ເ ເຮົາຈະຕ້ອງໄລ່ສາມຄູນສອງສ່ວນສາມກ່ອນ. ສາມຄູນໃຫ້ສອງສ່ວນສາມ ມັນກໍຈະອອກສອງ ເພາະວ່າໂຕນີ້ມັນສາມາດ ສາມຫານສາມມັນຈະອອກໜຶ່ງ ສະນັ້ນແຫຼະ ໜຶ່ງຄູນສອງມັນກໍຈະອອກສອງ. ຕໍ່ມາແມ່ນເຮົາຈະມາໄລ່ໂຕນີ້ ໂຕລົບເຈັດຄູນໃຫ້ສອງ ມັນຈະໄດ້ລົບ 14. ເຮົາຈະຕ້ອງໄລ່ໂຕທີ່ມີເຄື່ອງໝາຍຄູນກ່ອນ. ໂຕນີ້ ໃນເລກໂຕນີ້ມັນຈະມີເຄື່ອງໝາຍຄູນຢູ່ສອງໂຕ ສະນັ້ນແຫຼະ ເຮົາຈະຕ້ອງໄລ່ສອງອັນນີ້ກ່ອນ. ອາດຈະໄລ່ໂຕນີ້ກ່ອນກໍໄດ້ ຫຼືວ່າມາໄລ່ໂຕນີ້ກ່ອນກໍໄດ້. ໂຕນີ້ລົບເຈັດຄູນສອງມັນໄດ້ລົບ 14 ສາມຄູນສອງສ່ວນສາມມັນຈະອອກສອງ. ບາດແລ້ວເຮົາຈຶ່ງເອົາມາບວກກັນ ເອົາລົບໜຶ່ງບວກສອງ ມັນຈະໄດ້ໜຶ່ງ ແລ້ວຈຶ່ງເອົາໜຶ່ງມາລົບ 14 ມັນຈຶ່ງໄດ້ລົບ 13. ລົບ 13 ຈະເປັນຄຳຕອບຂອງເລກໂຕນີ້. ໃຫ້ເຮົາສັງເກດເບິ່ງດີໆ ຖ້າວ່າເຮົາຈະບໍ່ເອົາລົບໜຶ່ງມາບວກກັບສາມ ຫຼືວ່າແລ້ວຈຶ່ງເອົາມາຄູນໂຕນີ້ ມັນຈະຜິດ. ເຮົາຈະຕ້ອງໄລ່ເຄື່ອງໝາຍຄູນກ່ອນສະເໝີ ແລ້ວຈຶ່ງມາບວກຕາມຫຼັງ. ໃຫ້ພວກເຮົາຈື່ ແລ້ວກະເອົາໃຈໃສ່ໂຕນີ້. ໃນຫົວຂໍ້ທີສີ່ ຈະເວົ້າກ່ຽວກັບເລກສ່ວນ. 4.1 ເຮົາຈະເວົ້າເຖິງການຮອນ ຫຼື ຂັດຈ້ອນເລກສ່ວນ. ຕົວຢ່າງ 56 ສ່ວນໃຫ້ 44. ໂຕນີ້ ຖ້າວ່າເຮົາຢາກຂັດຈ້ອນເນາະ ເຮົາຈະຕ້ອງມາແຍກ ຫຼືວ່າມາສັງເກດເບິ່ງ ສັງເກດເບິ່ງວ່າ 56 ກັບ 44 ນີ້ ມັນມີຕົວຄູນຮ່ວມກັນຄືໂຕໃດ? ວິທີງ່າຍໆກໍຄື ເຮົາມາສັງເກດເບິ່ງ 56 ກັບ 44 ເຮົາລອງເອົາສອງຕົວເລກນີ້ມາຫານສີ່ເບິ່ງ ເພາະວ່າເຮົາຈະເຫັນເນາະວ່າເລກ 56 ມັນລົງທ້າຍດ້ວຍເລກຫົກ ໂຕນີ້ 44 ກໍລົງທ້າຍດ້ວຍເລກສີ່ ສະນັ້ນ ຫານສອງກໍຂາດ ແຕ່ວ່າເຮົາລອງເອົາມາຫານສີ່ເບິ່ງ 56 ຫານສີ່ ມັນກໍຈະໄດ້ 14 ບາດນີ້ເອົາ 44 ມາຫານສີ່ ມັນຈະໄດ້ 11 ສະແດງວ່າທັງສອງນີ້ຫານຂາດ. ເຮົາຈະເຫັນວ່າ ສະນັ້ນ ມັນຈະມີຕົວຄູນດຽວກັນ ກໍຄືສີ່ ຄືເຮົາຈະເຫັນຢູ່ນີ້ 56 ນີ້ຈະເທົ່າກັບ 14 ຄູນສີ່ ສ່ວນ 44 ຈະເທົ່າກັບ 11 ຄູນສີ່. ຖ້າວ່າເຮົາລອງຄູນກັບເຂົ້າໄປ ມັນກໍຈະອອກຄືເກົ່າ ຄືສີ່ຄູນ 14 ມັນກໍຈະອອກ 56 ຄືເກົ່າ ສີ່ຄູນ 11 ກໍຈະອອກ 44. ແຕ່ວ່າໂຕນີ້ເຮົາຈະແຍກອອກມາ ແຍກອອກມາແລ້ວເຮົາຈະເຫັນວ່າ ສີ່ຢູ່ທາງເທິງ ຫຼືວ່າຢູ່ທາງເທິງນີ້ເອີ້ນວ່າຈຳນວນພູດ ຢູ່ທາງລຸ່ມ ຫຼືວ່າເອີ້ນວ່າພູດ ມັນກໍມີສີ່ຄືກັນ. ສະນັ້ນ ມັນສາມາດຂັດຈ້ອນກັນໄດ້ ສີ່ກັບສີ່ ມັນຈຶ່ງຍັງເຫຼືອ 14 ກັບ 14 ສ່ວນໃຫ້ 11 ມັນຈະຍັງເຫຼືອໂຕນີ້. ຕົວຢ່າງຕໍ່ມາ 95 ສ່ວນ 45 ໂຕນີ້ກໍເຊັ່ນດຽວກັນ ເຮົາຈະມາແຍກ ຫຼືວ່າມາຊອກຕົວຄູນຮ່ວມລະຫວ່າງ 95 ກັບ 45 ຄືເຮົາສັງເກດເບິ່ງວ່າໂຕທາງທ້າຍຂອງມັນລົງທ້າຍດ້ວຍເລກຫຍັງ. ຄືໂຕນີ້ເຮົາຈະເຫັນວ່າລົງທ້າຍດ້ວຍເລກຫ້າ ພູດມັນກໍລົງທ້າຍດ້ວຍເລກຫ້າ ສະນັ້ນເຮົາຈຶ່ງລອງເອົາມາຫານຫ້າເບິ່ງ ເອົາ 95 ມາຫານຫ້າ ໜຶ່ງ ສີ່ ຫ້າ ອອກ 19 ສະແດງວ່າຫານຂາດ. 45 ຫານຫ້າ ມັນກໍຈະໄດ້ເກົ້າ ຫານຂາດຄືກັນ. ສະນັ້ນ ສອງອັນນີ້ມີຕົວຄູນຮ່ວມກັນກໍຄືຫ້າ ເຮົາຈຶ່ງຈະມາຂຽນໃນລັກສະນະແບບນີ້ 19 ຄູນຫ້າ ຫຼືວ່າເອົາຜົນອອກຂອງມັນເນາະ ກໍຄື 19 ໄປຄູນໃຫ້ຫ້າ ເຮົາຈະມາຂຽນຢູ່ນີ້ ມັນຈະເທົ່າກັບ 95. ສ່ວນທາງລຸ່ມ 45 ກໍແມ່ນເກົ້າຄູນຫ້າ ເພາະວ່າເກົ້າຫ້າ 45ເດ້. ບາດແລ້ວເຮົາ ຖ້າວ່າເຮົາມາແຍກໄດ້ແນວນີ້ແລ້ວ ເຮົາກໍມາສັງເກດເບິ່ງ ທາງເທິງກໍມີຫ້າ ທາງລຸ່ມກໍມີຫ້າ ສະນັ້ນມັນຈຶ່ງຂັດຫ້ານີ້ອອກ ຂັດຈອນອອກແລ້ວໝົດ ມັນຈະຍັງເຫຼືອ 19 ສ່ວນເກົ້າ ຈະເປັນຄຳຕອບຂອງການຂັດຈອນເລກຕົວນີ້. ໃນຫົວຂໍ້ 4.2 ເຮົາຈະມາເວົ້າເຖິງການບວກລົບເລກສ່ວນ. ກໍລະນີທີໜຶ່ງແມ່ນຖ້າພື້ນ ຫຼື ພູດຄືກັນ ແມ່ນເຮົາ ຄືຕາມຮູບຮ່າງຕົວນີ້ A ສ່ວນ C ບວກ ຫຼື ລົບໃຫ້ B ບວກ C ເຮົາຈະເຫັນວ່າພື້ນມັນແມ່ນ ພື້ນ ຫຼືວ່າພູດຢູ່ທາງລຸ່ມນີ້ມັນແມ່ນ C ອັນນີ້ກໍ C ຄືກັນ. ສະນັ້ນ ເຮົາຈຶ່ງສາມາດເອົາທາງເທິງນີ້ມາບວກລົບກັນເລີຍເດ້ ຄືເອົາພື້ນເປັນອັນດຽວເລີຍ ເອົາພູດເປັນອັນດຽວ ແລ້ວເອົາ A ມາບວກ ຫຼື ລົບ B ເລີຍ. ເຊັ່ນຕົວຢ່າງເນາະ ເຮົາຈະມາເບິ່ງຕົວຢ່າງ ຫ້າສ່ວນສອງບວກໜຶ່ງສ່ວນສອງ ເຮົາຈະເຫັນວ່າພູດຂອງມັນແມ່ນສອງ ອັນນີ້ກໍສອງ ອັນນີ້ກໍສອງ ສອງຄືກັນ ເຮົາຈະເອົາມາເປັນຕົວດຽວເລີຍ ແລ້ວເອົາທາງເທິງມາບວກກັນ ຄືຕົວນີ້ຫ້າບວກໜຶ່ງທາງເທິງ ມັນຈະເອົາຫ້າບວກໜຶ່ງ ມັນຈະອອກຫົກ ຫົກສ່ວນສອງຈະອອກສາມ ເປັນຄຳຕອບຂອງເລກຕົວນີ້. ງ່າຍໆເລີຍຕົວນີ້ ຖ້າວ່າພູດຄືກັນແລ້ວເອົາທາງເທິງມາບວກກັນເລີຍ ຖ້າວ່າລົບກໍເອົາມາລົບກັນຕາມເຄື່ອງໝາຍທີ່ວ່າເຂົາເຈົ້າຂຽນໃຫ້ມາຢູ່ນີ້. ຖ້າບາດນີ້ກໍລະນີທີສອງ ຖ້າພື້ນ ຫຼື ພູດມັນຕ່າງກັນ ເຮົາຈະມາເບິ່ງຮູບຮ່າງຕົວນີ້ ຕົວຢ່າງວ່າ A ສ່ວນ C ບວກ ຫຼື ລົບໃຫ້ B ສ່ວນ D ຕົວນີ້ມັນຈະແຕກຕ່າງກັບກໍລະນີທາງເທິງ ຄືເຮົາຈະບໍ່ສາມາດເອົາ A ນີ້ມາບວກລົບ B ເລີຍ ເຮົາຈະຕ້ອງມາແປງພູດໃຫ້ມັນໃຫ້ຄືກັນ ຫຼືວ່າເຂົາເຈົ້າເອີ້ນວ່າ ການຂຶ້ນພູດຮ່ວມ. ແຕ່ວ່າເພື່ອງ່າຍ ເຮົາຈະໃຊ້ແບບຕັ້ງ ຫຼື ສູດຕົວນີ້ເລີຍ ກໍຄືການຄູນໄຂວ້. ເຮົາຈະເອົາ D ຄູນ A ຄືເຮົາຈະເຫັນເນາະວ່າມີ D ຢູ່ນີ້ A ຄູນ D ກັບເອົາ C ຄູນໄຂວ້ຂຶ້ນໄປ ໄປຄູນກັບ D ສະຫຼັບກັນ B ຄູນ C ເຮົາຈະເຫັນວ່າມີ B ຄູນ C ຢູ່ນີ້ ທາງເທິງ ຫຼືວ່າຈຳນວນພູດຂອງມັນ ເຮົາຈະໄດ້ A ຄູນ D ບວກ ຫຼື ລົບໃຫ້ ເອົາ C ຄູນເຂົ້າໄປ B ຄູນ C ສ່ວນທາງລຸ່ມ ເຮົາກໍຈະເອົາ C ມາຄູນກັບ D ເດ້ ເຮົາຈະເຫັນວ່າທາງລຸ່ມມັນຈະເປັນ C ຄູນ D. ຖ້າວ່າພື້ນມັນຕ່າງກັນ ເຮົາຈະຄິດໄລ່ຕາມແບບຕັ້ງຕົວນີ້ ເບິ່ງຕົວຢ່າງ ຄືຕົວຢ່າງນີ້ ແມ່ນສາມສ່ວນສອງບວກໜຶ່ງສ່ວນສາມ ສາມສ່ວນສອງບວກໜຶ່ງສ່ວນສາມ ຕົວນີ້ມັນພູດມັນແມ່ນສອງ ສ່ວນ ຕົວນີ້ແມ່ນພູດມັນແມ່ນສາມ ສະແດງວ່າມັນຕ່າງກັນ ມັນບໍ່ໄດ້ເປັນເລກດຽວກັນ. ເຮົາຈະຕ້ອງມາໃຊ້ຕາມສູດຕົວນີ້ ກໍຄືຄູນໄຂວ້. ຖ້າເຮົາບໍ່ຈື່ສູດ ແມ່ນເຮົາຈະຈື່ວິທີມັນເລີຍ ເອົາສອງຄູນຂຶ້ນຫາໜຶ່ງໂລດເດ້ ໜຶ່ງຄູນສອງນີ້ ແລ້ວເອົາສາມຄູນໄປຫາ ຄູນໄຂວ້ກັນໂລດ ເອົາສາມຄູນຂຶ້ນເທິງນີ້ ຈະໄດ້ສາມຄູນສາມ ແລ້ວທາງລຸ່ມກໍເອົາມາຄູນກັນ ເອົາພື້ນມາຄູນກັນ ຫຼືເອົາພູດມາຄູນກັນ ເປັນສອງຄູນສາມເດ້ ສອງຄູນສາມ. ບາດແລ້ວເຮົາກໍມາຄິດໄລ່ ສາມຄູນສາມກໍອອກເກົ້າ ບວກໃຫ້ໜຶ່ງຄູນສອງກໍອອກສອງ ທາງລຸ່ມສອງຄູນສາມມັນກໍອອກຫົກ ສະນັ້ນທາງເທິງເຮົາກໍບວກກັນເຂົ້າ ເກົ້າບວກສອງມັນກໍອອກ11 11/6 ຄັນຈອນບໍ່ໄດ້ເຮົາກໍປະຕົງນີ້ເລີຍ ເປັນຄຳຕອບຂອງ 3/2ບວກ1/3 ຈະເປັນ11/6. ບາດນີ້ຕົວຢ່າງສອງ ກໍເຊັ່ນດຽວກັນ ຕົວນີ້ ຫ້າບວກ4/3 ແຕ່ວ່າຫ້ານີ້ເຮົາຈະສັງເກດວ່າເຂົາເຈົ້າຈະບໍ່ຂຽນ ມັນບໍ່ມີສ່ວນທາງລຸ່ມແມ່ນບໍ່? ເຮົາສັງເກດເຫັນແນວນັ້ນ ແຕ່ທີ່ເຮົາຢາກເຂົ້າໃຈວ່າມັນບໍ່ມີພູດ ທີ່ຈິງມັນກໍມີພູດ ພູດມັນແມ່ນໜຶ່ງ ແຕ່ວ່າ ໜຶ່ງເດ້ ສະນັ້ນເຂົາເຈົ້າຈຶ່ງບໍ່ຂຽນ. ທີ່ຈິງມັນມີພູດຕົວນີ້ ພູດມັນແມ່ນໜຶ່ງ ເຮົາຕ້ອງຈື່ໂລດວ່າ ຖ້າວ່າເປັນເລກທີ່ວ່າບໍ່ມີເລກສ່ວນທາງລຸ່ມ ສ່ວນຂອງມັນຈະແມ່ນໜຶ່ງ. ເຂົາເຈົ້າບໍ່ຂຽນຍ້ອນວ່າ ຫ້າຫານໜຶ່ງມັນກໍອອກຫ້າຄືເກົ່າ ເຂົາເຈົ້າກໍເລີຍບໍ່ຂຽນເລີຍ ມັນຈະເປັນຫ້າເລີຍ. ແຕ່ວ່າເວລາຄິດໄລ່ ເຮົາຕ້ອງຈື່ວ່າພື້ນພູດຂອງມັນແມ່ນໜຶ່ງ ຖ້າວ່າເປັນຕົວເລກທຳມະດາແບບນີ້. ເດ ເຮົາຈະເຫັນວ່າຕົວນີ້ຈະໄດ້ຫ້າສ່ວນໜຶ່ງບວກສີ່ສ່ວນສາມ ກໍຄືກັບຕົວເທິງໆນີ້ເລີຍ ເຮົາກໍມາປະຕິບັດຕາມສູດຕົວນີ້. ເຮົາຈະຄູນໄຂວ້ຂຶ້ນໄປເລີຍ ເອົາໜຶ່ງຄູນຂຶ້ນໄປເທິງ ເປັນສີ່ຄູນໜຶ່ງ ສ່ວນຕົວນີ້ບາດນີ້ກໍເອົາສາມຄູນຂຶ້ນໄປຫາຫ້າ ກໍເປັນຫ້າຄູນສາມ ສ່ວນທາງລຸ່ມເຮົາກໍເອົາມາຄູນກັນ ເອົາໜຶ່ງມາຄູນສາມ. ຕົວນີ້ເຮົາກໍຄິດໄລ່ໃສ່ກັນ ໜຶ່ງຄູນສາມມັນກໍອອກສາມ ພູດມັນກໍແມ່ນສາມ ຫ້າຄູນສາມກໍອອກ15 ຫ້າສາມ15 ບວກໃຫ້ໜຶ່ງຄູນສີ່ກໍອອກສີ່ ສະນັ້ນ15 ບວກ 4 ກໍອອກ 19 19/3 ຕົວນີ້ຂັດຈ້ອນບໍ່ໄດ້ ເຮົາກໍປະເລີຍ. ສະນັ້ນ ຜົນອອກຂອງຫ້າບວກສີ່ສ່ວນສາມ ຈະເທົ່າກັບ19/3. ຫົວຂໍ້ຕໍ່ມາ 4.3 ຈະເວົ້າເຖິງການຄູນເລກສ່ວນ ກໍຄື ແບບຕັ້ງຕົວນີ້ເລີຍ. ຖ້າວ່າ A ສ່ວນ C ຄູນໃຫ້ B ສ່ວນ D ຕົວນີ້ມັນຈະຕ່າງຈາກເລກບວກ. ຖ້າວ່າເປັນເລກຄູນ ແມ່ນເຮົາຈະເອົາຕຳແໜ່ງດຽວກັນມາຄູນກັນເລີຍ ກໍຄື A ມາຄູນກັບ B ເລີຍ ແລະ ເອົາ C ມາຄູນກັບ D ເລີຍ. ເດ ເຮົາຈະໄດ້ A ຄູນ B ສ່ວນໃຫ້ C ຄູນ D ຕາມ ເອົາຕຳແໜ່ງດຽວກັນ ຕົວນີ້ຢູ່ເທິງກໍມາຄູນທາງເທິງ ຢູ່ທາງລຸ່ມກໍມາຄູນທາງລຸ່ມ ງ່າຍໆ ຄື ຕົວຢ່າງວ່າ ຫ້າສ່ວນສອງຄູນສາມສ່ວນສີ່ ເຮົາກໍຈະເອົາຫ້າມາຄູນກັບສາມ ທາງລຸ່ມກໍເອົາສອງມາຄູນກັບສີ່ເລີຍ. ເດ ເຮົາຈະເຫັນຫ້າຄູນສາມສ່ວນໃຫ້ສອງຄູນສີ່ ຫ້າສາມ15 ໄດ້15 ສອງຄູນສີ່ອອກແປດ ກໍໄດ້ ຜົນອອກຂອງມັນກໍອອກ15/8 ຈະເປັນຄຳຕອບຂອງຫ້າສ່ວນສອງຄູນສາມສ່ວນສີ່. ເຮົາຈະເອົາເລກທີ່ຢູ່ຕຳແໜ່ງດຽວກັນມາຄູນກັນເລີຍ. ຄືຕົວນີ້ ຕົວນີ້ມັນເຈັດ ເຈັດຄູນຫ້າສ່ວນສອງ ກໍເຊັ່ນດຽວກັນ ເຈັດຕົວນີ້ ພູດຂອງມັນກໍແມ່ນໜຶ່ງ ເຮົາຈະເອົາຄູນຕຳແໜ່ງດຽວກັນເລີຍ ເຈັດຄູນຫ້າ ໜຶ່ງຄູນສອງ ມັນກໍຈະໄດ້ເຈັດຄູນຫ້າສ່ວນໃຫ້ໜຶ່ງຄູນສອງ ເຈັດຫ້າ35 ທາງເທິງມັນຈະໄດ້35 ໜຶ່ງຄູນສອງກໍອອກສອງ ຈະໄດ້35/2. ຫຼືວ່າຖ້າວ່າເຮົາເຫັນລັກສະນະແບບນີ້ ເຈັດຄູນຫ້າສ່ວນສອງ ເຮົາສາມາດເອົາເຈັດມາຄູນກັບຫ້າເລີຍກໍໄດ້ ບໍ່ຕ້ອງຂຽນຍາວ. ເຮົາເຫັນແບບນີ້ແລ້ວ ເຮົາເອົາເຈັດຄູນຫ້າເລີຍ ເຈັດຫ້າ35 ແລ້ວນຳມາສ່ວນສອງ ກໍໄດ້35/2ເລີຍ ເປັນຄຳຕອບຂອງມັນເລີຍ ບໍ່ຕ້ອງຂຽນຍາວກໍໄດ້. ເຫັນແນວນີ້ແລ້ວ ເອົາເຈັດນີ້ມາຄູນຫ້າເລີຍ. ບາດນີ້ 4.4 ຈະເວົ້າເຖິງການຫາເລກສ່ວນໃຫ້ເລກສ່ວນ. ໂຕກ່ອນໜ້ານີ້ເຮົາຈະເວົ້າຄູນເນາະ, ບາດນີ້ເຮົາມາເວົ້າຫາເລກສ່ວນໃຫ້ເລກສ່ວນ ຄືແບບຕັ້ງໂຕນີ້. ຖ້າວ່າເອົາ A ສ່ວນ B ມາຫານໃຫ້ C ສ່ວນ D ໂຕນີ້ເຮົາຈະໄດ້ A ຄູນ D ສ່ວນໃຫ້ B ຄູນ C ຫຼືວ່າເຂົາເຈົ້າເອີ້ນວ່າເອົາໃນຄູນໃນ ນອກຄູນນອກ ເພາະວ່າເຮົາເອົາ C ໄປຄູນ B ຈະໄດ້ທາງລຸ່ມຂອງມັນນີ້ ເຫັນບໍ່? ເຮົາຈະໄດ້ທາງລຸ່ມ B ຄູນ C ແລ້ວທາງຂອບ ຫຼືວ່າທາງເທິງຈະເອົາມາຄູນກັນ ເອົາ D ໄປຄູນ A ທາງເທິງກໍຈະໄດ້ ເອົາຕາມຕຳແໜ່ງໂຕທາງເທິງນີ້ ເຮົາມີແຕ່ເອົາໂຕນີ້ໄປຄູນໃສ່ທາງເທິງຊື່ໆ ເຫັນບໍ່ວ່າເອົາ C ໄປຄູນໃສ່ B ມັນຈະເປັນພູດ B ຄູນ C ສ່ວນວ່າທາງເທິງແມ່ນເຮົາຈະເອົາຕາມຕຳແໜ່ງທາງເທິງນີ້ ເອົາ D ໄປຄູນໃສ່ A ເນາະ ເປັນ ຄູນທາງນອກ ເຮົາຈະໄດ້ A ຄູນ D ເປັນທາງເທິງ. ບາດນີ້ມາເບິ່ງຕົວຢ່າງ ຕົວຢ່າງແມ່ນເອົາສອງສ່ວນສາມຫານໃຫ້ເຈັດສ່ວນຫ້າ ໂຕນີ້ເຮົາກໍຈະເອົາເຮັດຕາມແບບນີ້ເລີຍ. ຖ້າວ່າເຮົາບໍ່ຈື່ສູດໂຕນີ້ ແມ່ນໃຫ້ເຮົາຈື່ງ່າຍໆໂລດ ກໍຄືເອົາໃນຄູນໃນ ນອກຄູນນອກ ທາງໃນຄູນກັນ ເຫັນບໍ່? ເອົາສາມມາຄູນເຈັດ ເອົາທາງໃນຄູນກັນເດ້ ສາມຄູນເຈັດ ທາງນອກກໍມາຄູນກັນ ເອົາຫ້າໄປຄູນສອງ ມັນຈະຢູ່ທາງເທິງ ສ່ວນທາງເທິງ ສ່ວນວ່າສາມຄູນເຈັດຈະຢູ່ທາງລຸ່ມ ເອົາ ອົາຕາມຕຳແໜ່ງຕົວເທິງໆນີ້ ແລ້ວເຮົາກໍມາຄູນໃສ່ກັນ ສອງຄູນຫ້າກໍອອກ 10 ສາມຄູນເຈັດກໍອອກ 21 ສະນັ້ນຄຳຕອບຂອງມັນກໍແມ່ນ 10 ສ່ວນ 21 ເປັນງ່າຍໆຈັ່ງຊີ້ເລີຍ. ຖ້າເຮົາບໍ່ຈຳເປັນຕ້ອງຈື່ກໍໄດ້ ຖ້າເຮົາພຽງແຕ່ເຂົ້າໃຈແລ້ວກໍຈື່ວ່າເອົາທາງໃນຄູນທາງໃນ ເອົາທາງນອກຄູນທາງນອກ. ຕົວຢ່າງທີສອງກໍເຊັ່ນດຽວກັນ ໜຶ່ງສ່ວນແປດສ່ວນສີ່ ຕົວນີ້ ສີ່ນີ້ກະພູດຂອງມັນກໍແມ່ນໜຶ່ງ ຖ້າເຂົາເຈົ້າບໍ່ຂຽນຫຍັງ ພູດມັນຈະເປັນໜຶ່ງ ແລ້ວເຮົາກໍເຮັດຕາມຕົວນີ້ເລີຍ ເອົາສີ່ໄປຄູນກັບແປດ ທາງພູດຂອງມັນຈະໄດ້ແປດສ່ວນສີ່ ແລ້ວເອົາໜຶ່ງໄປຄູນກັບໜຶ່ງຢູ່ທາງເທິງ ມັນຈະໄດ້ໜຶ່ງຄູນໜຶ່ງ ຄຳຕອບຂອງມັນກໍຈະໄດ້ໜຶ່ງສ່ວນໃຫ້ແປດຄູນສີ່ອອກ 32 ສະນັ້ນເປັນໜຶ່ງສ່ວນ 32 ເປັນຄຳຕອບຂອງມັນ. ນີ້ໃນຫົວຂໍ້ທີຫ້າ ເຮົາຈະເວົ້າເຖິງເລກທີ່ຂຶ້ນກຳລັງ ຫຼື ເອີ້ນງ່າຍໆຄືເລກກຳລັງ ທີ່ວ່າເຮົາເຄີຍໄດ້ຍິນກັນ. 5.1 ຄວາມໝາຍຂອງເລກກຳລັງ. ເລກກຳລັງມັນຈະມີລັກສະນະແບບນີ້ ຄືຈະມີຂຽນເລກເນາະ ກໍຄື a ກຳລັງ n ອັນນີ້ຈະເອີ້ນວ່າ a ກຳລັງ n ມັນຈະມີເລກຫ້ອຍຢູ່ທາງເທິງຫົວຂອງມັນ ອັນໂຕນີ້ເອີ້ນວ່າກຳລັງ n ນີ້ເປັນກຳລັງ. a ກຳລັງ n ຈະໝາຍຄວາມວ່າ a ນີ້ແຫຼະຄູນກັນເອງ ຄູນກັນຈົນຄົບ n ຕົວ a ຄູນກັນເອງ n ຕົວ a ກຳລັງ n ແມ່ນ a ຄູນກັນເອງນີ້ ມີ a ທັງໝົດ n ຕົວ ຄູນ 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 ຄູນກັນເອງໄປເລື້ອຍໆ ຈົນຄົບ n ຕົວ. ຄືຕົວຢ່າງ ສອງກຳລັງຫ້າ ກໍໝາຍຄວາມວ່າ ສອງຄູນກັນເອງຫ້າໂຕ. ເດ ເຮົາລອງມານັບເບິ່ງເລີຍ ສອງກຳລັງຫ້າຈະເທົ່າກັບສອງຄູນສອງ ຕົວນີ້ມີສອງໂຕເນາະ ແລ້ວໄປຄູນກັບສອງຢູ່ນີ້ສາມໂຕ ໄປຄູນກັບສອງຢູ່ນີ້ສີ່ໂຕ ແລ້ວໄປຄູນກັບສອງຢູ່ນີ້ເດ ຫ້າໂຕ. ເຮົາຈະເຫັນວ່າສອງກຳລັງຫ້ານີ້ເທົ່າກັບສອງຄູນກັນເອງຫ້າໂຕ ໜຶ່ງ ສອງ ສາມ ສີ່ ຫ້າ ສອງຄູນກັນເອງຫ້າໂຕ. ຜົນອອກຂອງມັນກໍອອກຕາມນີ້ເລີຍ ສອງຄູນສອງເປັນສີ່ ສີ່ຄູນສອງເປັນແປດ ແປດຄູນສອງເປັນ 16 16 ຄູນສອງອອກ 32 ຜົນອອກຂອງສອງກຳລັງຫ້າກໍເປັນ 32. ບາດນີ້ ສາມກຳລັງສາມກໍເຊັ່ນດຽວກັນ ສາມກຳລັງສາມກໍໝາຍຄວາມວ່າ ສາມຄູນກັນເອງສາມໂຕ ສາມຄູນກັນ ຄູນກັບສາມ ຄູນກັບສາມ ເນາະ ໜຶ່ງ ສອງ ສາມ ສາມຄູນກັບຕົວເອງນີ້ສາມໂຕ ສາມຄູນສາມກໍອອກເກົ້າ ເກົ້າສາມກໍອອກ 27 ສະນັ້ນ ສາມກຳລັງສາມຈຶ່ງອອກ 27. ອັນນີ້ 5.2 ຄຸນລັກສະນະທີ່ສຳຄັນຂອງເລກກຳລັງ. ຄຸນລັກສະນະທຳອິດແມ່ນ ໜຶ່ງສ່ວນ a ກຳລັງ n ຈະເທົ່າກັບ a ກຳລັງລົບ n. ໂຕນີ້ໃຫ້ເຮົາເຂົ້າໃຈງ່າຍໆເລີຍ ກໍຄື ໜຶ່ງສ່ວນ a ກຳລັງ n ເນາະ ຖ້າວ່າເຮົາຍ້າຍ ຫຼືວ່າເອົາມັນຂຶ້ນມາເທິງ ເຫັນບໍ່? ເຮົາຈະເຫັນວ່າທຳອິດນີ້ມັນຢູ່ລຸ່ມ ມັນເປັນພູດ ມັນຢູ່ລຸ່ມຂອງເລກສ່ວນ. ຖ້າວ່າເຮົາເອົາມັນຍ້າຍຂຶ້ນມາຢູ່ເທິງ ຫຼືວ່າມາຢູ່ກັບຈຳນວນພູດ ມັນຈະຕິດລົບ ມັນຈະຕິດລົບຢູ່ກຳລັງນີ້ ກຳລັງຂອງມັນຈະຕິດຄ່າລົບ. ໃຫ້ເຮົາສັງເກດຕົວນີ້ໂລດ ຄືຕົວຢ່າງ ໜຶ່ງສ່ວນຫ້າກຳລັງສີ່ ຖ້າວ່າເຮົາຢາກຍ້າຍມັນຂຶ້ນມາເທິງຊີ້ ຍ້າຍຫ້າກຳລັງສີ່ນີ້ຂຶ້ນມາເທິງ ເຮົາບໍ່ຢາກໃຫ້ມັນຢູ່ລຸ່ມ ບໍ່ຢາກໃຫ້ມັນຢູ່ພູດ ເຮົາຍ້າຍຂຶ້ນມາຢູ່ເທິງ ຫຼືມາຢູ່ກັບຈຳນວນພູດ ມັນຈະເປັນຫ້າກຳລັງລົບສີ່ ມັນຈະຕິດລົບຢູ່ກຳລັງນີ້. ໂຕນີ້ໃຫ້ເຮົາຈື່ດີໆ ເພາະວ່າມັນຈະໄດ້ນຳໃຊ້ຫຼາຍ ຄືຢູ່ໃນການໄລ່ສັງຄະນິດກໍຈະໄດ້ນຳໃຊ້ຄຸນລັກສະນະໂຕນີ້. ໂຕນີ້ຈະກົງກັນຂ້າມ ຖ້າວ່າ ຄືເຮົາຈະເຫັນຫົກກຳລັງສາມ ຫົກກຳລັງສາມມັນຢູ່ເທິງເນາະ ຖ້າວ່າເຮົາ ສົມມຸດວ່າເຮົາຢາກຍ້າຍລົງໄປລຸ່ມ ຫົກກຳລັງສາມຢາກຍ້າຍລົງໄປລຸ່ມ ກຳລັງມັນຈະຕິດຄ່າລົບຄືກັນ. ຖ້າວ່າເຮົາຢາກຍ້າຍລົງ ມັນກໍຕິດຄ່າລົບ ຢາກຍ້າຍຂຶ້ນ ກຳລັງມັນຈະຕິດຄ່າລົບ ແບບສະຫຼັບກັນ ປີ້ນກັນ. ຄືໂຕນີ້ເຫັນບໍ່ ເຮົາຍ້າຍລົງກຳລັງຈາກຫົກກຳລັງສາມ ມັນຈະມາເປັນຫົກກຳລັງລົບສາມ ມັນຈະຕິດຄ່າລົບຢູ່ບ່ອນກຳລັງຂອງມັນນີ້. ຖ້າສົມມຸດເຮົາຢາກຍ້າຍຂຶ້ນໄປ ຍ້າຍຂຶ້ນໄປມັນກໍຕິດຄ່າລົບອີກ ມັນກໍຈະເປັນ ເຮົາຢາກຍ້າຍຫົກກຳລັງລົບສາມນີ້ຂຶ້ນໄປ ຕົວຢ່າງສົມມຸດວ່າ ມັນກໍຈະເປັນຫົກກຳລັງລົບໃຫ້ລົບສາມ ເຫັນບໍ່? ລົບຄູນລົບມັນຈະອອກບວກ ມັນຈະອອກຫົກກຳລັງສາມ ມັນກະຈະມາຄືກັບໂຕຢູ່ທາງໜ້ານີ້ ປີ້ນໄປປີ້ນມາຊື່ໂຕນີ້ ກຳລັງມັນກໍຈະເປັນ ປ່ຽນໄປເລື້ອຍໆ ປ່ຽນເຄື່ອງໝາຍຫັ້ນນະ ກຳລັງຂອງມັນ ປ່ຽນຈາກລົບເປັນບວກ ບວກເປັນລົບ ສະຫຼັບກັນ. ບາດນີ້ຄຸນລັກສະນະທີສອງ ແມ່ນ a ຄູນ b ຢູ່ໃນວົງເລັບທັງໝົດຂຶ້ນກຳລັງ n. ໂຕນີ້ສ່ວນຫຼາຍເຂົາເຈົ້າຈະອ່ານວ່າ a ຄູນ b ທັງໝົດຂຶ້ນກຳລັງ n ໝາຍຄວາມວ່າ ຖ້າວ່າມັນມີວົງເລັບເນາະ ຖ້າມັນມີວົງເລັບ ແມ່ນເຮົາຈະຕ້ອງ ຖ້າເຮົາຢາກເອົາວົງເລັບອອກ ມັນຈະຕ້ອງເອົາກຳລັງນີ້ກະຈາຍເຂົ້າມາເລີຍ ເອົາມາຕິດໃຫ້ a ພ້ອມ ແລ້ວກໍເອົາກຳລັງນີ້ມັນມາຂຶ້ນ ມາຕິດໃຫ້ b ນຳ. ດຽວເຮົາຈະເຫັນວ່າກຳລັງນີ້ມັນຈະມີຢູ່ທັງ a ແລ້ວກະມີຢູ່ທັງ b ເປັນ a ກຳລັງ n ຄູນ b ກຳລັງ n. ຕົວຢ່າງວ່າ ສອງຄູນສາມທັງໝົດກຳລັງສອງ. ຖ້າວ່າເຮົາຢາກເອົາວົງເລັບອອກ ເຮົາຢາກເອົາວົງເລັບອອກເນາະ ເຮົາຈະຕ້ອງເອົາກຳລັງສອງນີ້ກະຈາຍເຂົ້າມາຂຶ້ນໃຫ້ສອງນຳເນາະ ສອງກຳລັງສອງ ມາຄູນໃຫ້ ເອົາກຳລັງສອງນີ້ມາຂຶ້ນໃຫ້ສາມນຳ ມາຄູນໃຫ້ສາມກຳລັງສອງ. ບາດແລ້ວເຮົາຈຶ່ງມາໄລ່ເທື່ອລະໂຕ ຄື ສອງກຳລັງສອງກໍເປັນສີ່ ຄູນກັບສາມກຳລັງສອງກໍເປັນເກົ້າ ສີ່ຄູນເກົ້າກໍອອກ 36. ຫຼືວ່າຖ້າວ່າເຮົາບໍ່ຢາກເອົາກຳລັງ ຫຼືເອົາກຳລັງກະຈາຍເຂົ້າມາເນາະ ເຮົາສາມາດເອົາສອງມາຄູນກັບສາມນີ້ກໍໄດ້ ຈະເປັນຫົກ ຫົກກຳລັງສອງ ກໍອອກ ຫົກ ຫົກ 36 ກໍອອກຄືກັນ ເຫັນບໍ່? ມັນຈະອອກຄືກັນ. ຕົວຢ່າງທີສອງ ຕົວຢ່າງນີ້ກໍເຊັ່ນດຽວກັນ ສາມຄູນ x ທັງໝົດກຳລັງສາມ. ຖ້າວ່າເຮົາຢາກເອົາວົງເລັບຕົວນີ້ອອກ ເຮົາກໍຕ້ອງເອົາສາມນີ້ເຂົ້າມາ ເອົາກຳລັງສາມນີ້ມາຂຶ້ນໃຫ້ສາມຕົວນີ້ ຈະໄດ້ສາມກຳລັງສາມ ແລ້ວເອົາກຳລັງສາມມາຂຶ້ນໃຫ້ x ພ້ອມ ເຮົາຈະໄດ້ສາມກຳລັງສາມຄູນ x ກຳລັງສາມ. ສາມກຳລັງສາມກໍຈະອອກ 27 x ກຳລັງສາມນີ້ມັນເປັນຕົວລັບ ເຮົາຈະບໍ່ຮູ້ຄ່າຂອງມັນ ເຮົາກໍຂຽນປະໄວ້ຕົວນີ້ ມັນກໍອອກເທົ່າກັບ 27 ຄູນ x ກຳລັງສາມ ຕົວນີ້. ບາດນີ້ຄຸນລັກສະນະຕໍ່ໄປ ຄຸນລັກສະນະທີສາມ ກໍຄື a ກຳລັງ x ແລ້ວມີວົງເລັບຂຶ້ນກຳລັງ y ຢູ່ນອກອີກ. ຕົວນີ້ແມ່ນເຮົາຈະ ຖ້າວ່າເຮົາຢາກເອົາວົງເລັບຕົວນີ້ອອກ ແມ່ນເຮົາຈະຕ້ອງເອົາກຳລັງມາຄູນໃຫ້ຕົວນີ້ ມາຄູນໃຫ້ກຳລັງ x ເອົາກຳລັງມາຄູນກັນ ເພາະວ່າກຳລັງ y ນີ້ມັນຢູ່ນອກວົງເລັບ ແລະກຳລັງ x ນີ້ມັນຕິດ ມັນຂຶ້ນກັບ a ແລ້ວຖ້າວ່າເຮົາຢາກເອົາວົງເລັບຕົວນີ້ອອກ ອັນນີ້ ເຮົາຈະຕ້ອງເອົາກຳລັງ x ມາຄູນໃຫ້ y ເດ້ ເຮົາຈະໄດ້ a ກຳລັງ x ຄູນ y. ຄືເບິ່ງຕົວຢ່າງ ສາມກຳລັງສາມ ແລ້ວມາຂຶ້ນກຳລັງສອງອີກ ວົງເລັບແລ້ວມາຂຶ້ນກຳລັງສອງອີກ. ຕົວນີ້ຖ້າວ່າເຮົາຢາກເອົາວົງເລັບອອກເນາະ ເຮົາຈະຕ້ອງເອົາສອງມາຄູນໃຫ້ກຳລັງ ເອົາກຳລັງມາຄູນກັນ ເຫັນບໍ່? ເຮົາຈະເອົາວົງເລັບອອກ ແລ້ວຈະເປັນສາມກຳລັງສາມຄູນສອງ ສາມຄູນສອງກໍຫົກ ມັນຈະເປັນສາມກຳລັງຫົກ ເປັນຄຳຕອບຂອງມັນ. ບາດນີ້ ຄຸນລັກສະນະ ຕໍ່ມາແມ່ນຄຸນລັກສະນະທີສີ່ ກໍຄື ຕົວນີ້ມັນຈະເປັນຄຸນລັກສະນະສຳຄັນ ທີ່ວ່າເຮົາໄດ້ໃຊ້ຕະຫຼອດເລີຍ a ກຳລັງ x ຄູນໃຫ້ a ກຳລັງ y ມັນຈະເທົ່າກັບ a ກຳລັງ x ບວກ y. ເຮົາສັງເກດງ່າຍໆເລີຍກໍຄື ສັງເກດເບິ່ງພື້ນເນາະ ອັນນີ້ເຂົາເຈົ້າຈະເອີ້ນພື້ນຂອງເລກກຳລັງຫັ້ນນະ ພື້ນຂອງມັນ ອັນນີ້ນີ້ແມ່ນພື້ນ a a ກຳລັງ x ນີ້ແມ່ນມີພື້ນມັນ a a ກຳລັງ y ນີ້ກໍມີພື້ນ a ສະແດງວ່າພື້ນມັນຄືກັນ ຄູນກັນ ຕ້ອງແມ່ນເຄື່ອງໝາຍຄູນ ພື້ນຄືກັນ ຄູນກັນ ຈະເອົາກຳລັງມາບວກກັນເດ້ ເຮົາຈະໄດ້ a ກຳລັງ x ຄູນ a ກຳລັງ y ຈະເທົ່າກັບ a ກຳລັງ x ບວກ y ເອົາກຳລັງນີ້ມາບວກກັນ ຕ້ອງເປັນເຄື່ອງໝາຍຄູນເທົ່ານັ້ນ ແລະ ຕ້ອງພື້ນຄືກັນ. ຖ້າພື້ນບໍ່ຄືກັນກະໃຊ້ຕົວນີ້ບໍ່ໄດ້ ໃຊ້ຕົວຄຸນລັກສະນະຕົວນີ້ບໍ່ໄດ້. ຫຼືວ່າຖ້າວ່າໂຕນີ້ບໍ່ແມ່ນເຄື່ອງໝາຍຄູນ ຄືສົມມຸດເປັນເຄື່ອງໝາຍບວກ ເຄື່ອງໝາຍລົບ ກໍຈະບໍ່ສາມາດໃຊ້ຄຸນລັກສະນະໂຕນີ້ໄດ້. ຕ້ອງເປັນຕາມນີ້ເລີຍ, ຕ້ອງຖືກຕາມນີ້ ມັນຈຶ່ງໃຊ້ໄດ້ສູດໂຕນີ້. ຄືຕົວຢ່າງ 3 ກຳລັງ 3ຄູນໃຫ້3 ກຳລັງ 2 ໂຕນີ້ນີ້ມັນຈະໄດ້ ເຮົາຈະເຫັນເນາະວ່າ ພື້ນຂອງເລກກຳລັງນີ້ນະ ໂຕນີ້ກໍແມ່ນສາມ 3 ກຳລັງ 3ຈະມີພື້ນເປັນສາມ ຄູນໃຫ້3 ກຳລັງ 2ກໍຈະມີພື້ນເປັນສາມຄືກັນ ສະແດງວ່າພື້ນມັນຄືກັນລະ ແລ້ວເອົາມາຄູນກັນອີກ ເຮົາຈຶ່ງສາມາດໃຊ້ໂຕນີ້ໄດ້ ກໍຄືເອົາກຳລັງມາບວກກັນເລີຍ. ເຫັນບໍ່? ເຮົາຈະຂຽນໂຕນີ້ເປັນໂຕດຽວ ເອົາຂຽນແຕ່ 3ໂຕດຽວ ແລ້ວເອົາກຳລັງນີ້ມາບວກກັນ ກໍຄືກຳລັງ 3 ເອົາ 3ມາບວກສອງ ເຫັນບໍ່? ເຮົາຈະໄດ້3 ກຳລັງ 5ເປັນຄຳຕອບຂອງມັນ. ໂຕນີ້ກໍຄືກັນ x ກຳລັງເຈັດຄູນ x ກຳລັງສາມ ເອີ x ກຳລັງລົບສາມ ໂຕນີ້ພື້ນຂອງມັນແມ່ນ x ຄືກັນ ເຮົາກໍຈະເອົາກຳລັງມາບວກລົບກັນ ເຈັດມາລົບສາມເລີຍ ເປັນ x ກຳລັງເຈັດລົບສາມ ອາດຈະໄດ້ x ກຳລັງສີ່ ເຈັດລົບສາມອອກສີ່ ເປັນ x ກຳລັງສີ່ເປັນຄຳຕອບ. ບາດນີ້ເຮົາມາເບິ່ງ ຖ້າວ່າໂຕນີ້ຈະແຕກຕ່າງໜ້ອຍໜຶ່ງ ໂຕນີ້ຈະເປັນ4 ກຳລັງ 2ຄູນ8 ກຳລັງ 3 ເຮົາຈະເຫັນວ່າພື້ນຂອງມັນນີ້ ອັນນີ້ມັນສີ່ ອັນນີ້ມັນແປດ ມັນບໍ່ຄືກັນ ເຮົາບໍ່ສາມາດເອົາມາຄູນກັນບາດດຽວເລີຍໄດ້ ເຮົາຕ້ອງມາປ່ຽນພື້ນຂອງມັນ ເຮົາສາມາດປ່ຽນພື້ນຂອງມັນໄດ້ ເພາະວ່າອັນນີ້ມັນສີ່ ສີ່ນີ້ແມ່ນມາຈາກ2 ກຳລັງ 2 ເພາະວ່າສີ່ມາຈາກສອງຄູນກັນສອງເທື່ອ ສີ່ນີ້ມາຈາກສອງຄູນກັນສອງເທື່ອ ສອງຄູນກັນສອງໂຕ ມັນຈຶ່ງເປັນສີ່ນີ້ເທົ່າກັບ2 ກຳລັງ 2 ສະນັ້ນເຮົາຈຶ່ງຂຽນສີ່ນີ້ເນາະ ປ່ຽນ ຂຽນໄປເປັນ2 ກຳລັງ 2 ຕ້ອງຢູ່ໃນວົງເລັບ ກຳລັງສອງຢູ່ນີ້ກໍຮັກສາໄວ້ຢູ່ນອກ ເດ້ ເຮົາຈະເຫັນຕົວນີ້ ກຳລັງສອງຕົວນີ້ຮັກສາໄວ້ຢູ່ນອກ ແປດນີ້ກໍເຊັ່ນດຽວກັນ ເຮົາມາເບິ່ງ ແປດນີ້ມາຈາກສອງຄູນສອງຄູນສອງ ຫຼືວ່າສອງສາມໂຕຄູນກັນ ເດ້ ສອງຄູນສອງຄູນສອງ ສອງຄູນສອງເປັນສີ່ ສີ່ຄູນສອງເປັນແປດ ສະນັ້ນແປດນີ້ເທົ່າກັບສອງຄູນກັນ ສອງສາມໂຕຄູນກັນເອງ ສະນັ້ນມັນຈຶ່ງເທົ່າກັບ2 ກຳລັງ 3 ແປດນີ້ເທົ່າກັບ2 ກຳລັງ 3 ເຮົາກໍຂຽນແບບດຽວກັນກັບສີ່ເລີຍ ເລກແປດນີ້ ເຮົາກໍປ່ຽນມັນໄປເປັນ2 ກຳລັງ 3 ປ່ຽນມັນເປັນ2 ກຳລັງ 3 ຈະຕ້ອງຂຽນໃນວົງເລັບເຊັ່ນດຽວກັບຕົວນີ້ ແລະ ກຳລັງສາມຢູ່ນອກ ກຳລັງສາມນີ້ກໍຕ້ອງປະໄວ້ ຂຶ້ນມາຢູ່ນອກວົງເລັບ ບາດແລ້ວເຮົາກໍມາຄິດໄລ່ ສອງ ກໍເອົາກຳລັງມາຄູນກັນ ຕົວນີ້ເຫັນບໍ່ ເຮົາຈະເຫັນເປັນສອງ ເອົາກຳລັງສອງມາຄູນສອງ ກໍເປັນ2 ກຳລັງ 4 ຕົວນີ້ກໍເຊັ່ນດຽວກັນ ເອົາກຳລັງມາຄູນກັນ ແລ້ວວົງເລັບມັນຈະໝົດ ຈະເປັນສາມຄູນສາມ ຈະເປັນເກົ້າ ເປັນ2 ກຳລັງ 9 ເຮົາຈະໄດ້2 ກຳລັງ 4ຄູນ2 ກຳລັງ 9 ບາດນີ້ເຮົາຈະມາເຫັນວ່າ ຕົວນີ້ກັບພື້ນສອງ ຕົວນີ້ກັບພື້ນສອງ ພື້ນມັນຄືກັນລະ ເຮົາຈຶ່ງສາມາດເອົາກຳລັງນີ້ມາບວກກັນ ບວກກັນ ເປັນສອງກຳລັງສີ່ບວກເກົ້າ ສີ່ບວກເກົ້າຈະອອກ13 ສະນັ້ນ ຄຳຕອບຂອງເລກຂໍ້ນີ້ຈະເປັນ2 ກຳລັງ 13 ເຮົາປ່ຽນພື້ນໃຫ້ມັນຄືກັນກ່ອນ ແລ້ວຈຶ່ງເອົາກຳລັງມາບວກກັນ ຕົວນີ້ນີ້. ບາດນີ້ຄຸນລັກສະນະຕົວນີ້ຈະເປັນອັນສຸດທ້າຍທີ່ເຮົາຍົກມາເວົ້າ ຄືທຸກໆຕົວເລກທີ່ຂຶ້ນກຳລັງຄູ່ຈະອອກຄ່າບວກສະເໝີ. ກຳລັງຄູ່ນີ້ໝາຍຄວາມວ່າເປັນຂຶ້ນກຳລັງທີ່ເປັນເລກຄູ່ຫັ້ນລະ ຄືກຳລັງສອງ ກຳລັງສີ່ ເລກຄູ່ມີສອງ ສີ່ ຫົກ ແປດ 10 ຄືຕົວຢ່າງ ຕົວຢ່າງນີ້ ລົບສອງທັງໝົດຂຶ້ນກຳລັງສີ່ ເຮົາຈະເຫັນວ່າ ເຄື່ອງໝາຍຂອງທີ່ວ່າຢູ່ໃນວົງເລັບນີ້ ມັນຈະເປັນລົບເນາະ ເປັນລົບສອງ ມັນຈະຕິດເຄື່ອງໝາຍລົບ ແລ້ວມາຂຶ້ນກຳລັງສີ່ ກຳລັງສີ່ນີ້ມັນເປັນເລກຄູ່ 2 ກຳລັງ 4ນີ້ອອກ 16 ແລ້ວເຄື່ອງໝາຍລົບນີ້ ເຄື່ອງໝາຍລົບຂຶ້ນກຳລັງຄູ່ ມັນຈະອອກບວກ ເຫັນບໍ່? ມັນຈະເປັນບວກ 16 ຄຳຕອບຂອງມັນ ມັນຈະບໍ່ໄດ້ອອກມາເປັນລົບ 16 ເດ້ ມັນຈະມາເປັນບວກ 16 ຖ້າວ່າມັນເປັນຈັ່ງຊີ້. ແຕ່ວ່າ ຖ້າວ່າສົມມຸດຂຶ້ນກຳລັງຄີກເນາະ ຄືລົບ 2 ຕົວຢ່າງເນາະ ຂຶ້ນກຳລັງ 3 3 ເປັນເລກຄີກ ມັນຈະຍັງຄົງເຄື່ອງໝາຍຄືເກົ່າ ຈະບໍ່ປ່ຽນແປງເຄື່ອງໝາຍ. ຄືລົບ 2 ຂຶ້ນກຳລັງ 3 ມັນຈະອອກລົບ ມັນຈະອອກເຄື່ອງໝາຍລົບຄືເກົ່າ 2 ກຳລັງ 3 ເປັນ 8 ມັນຈະອອກລົບ 8 ໂຕນີ້ນີ້ ສຳລັບຂຶ້ນກຳລັງຄີກ ມັນຈະອອກເຄື່ອງໝາຍລົບຄືເກົ່າ ເຄື່ອງໝາຍມັນຈະບໍ່ປ່ຽນແປງ. ແຕ່ກຳລັງຄູ່ນີ້ ເຄື່ອງໝາຍມັນຈະອອກມາເປັນບວກໝົດ ເປັນລົບກໍອອກບວກ ເປັນບວກກໍອອກບວກ. ແຕ່ເຄື່ອງໝາຍລົບມັນຈະອອກເຄື່ອງໝາຍເດີມ ກໍຄືຖ້າວ່າໂຕນີ້ເປັນລົບ ມັນກໍຈະມາເປັນລົບ ຖ້າເປັນບວກກໍອອກມາເປັນບວກ ເປັນຄ່າຂຶ້ນກຳລັງຄີກ. ໂຕນີ້ເວົ້າເລື່ອງເຄື່ອງໝາຍ ແຕ່ວ່າໃຫ້ເຮົາລະວັງການຂຽນ ໃຫ້ເຮົາລະວັງການຂຽນ. ໂຕນີ້ມັນຕ້ອງມີວົງເລັບ ແມ່ນບໍ່? ເຮົາຈະສັງເກດເຫັນວ່າມັນຕ້ອງມີວົງເລັບ ລົບ 2 ວົງເລັບ ແລະ ກຳລັງ 4 ຢູ່ນອກ ມັນຈຶ່ງອອກມາເປັນຄ່າບວກ. ຖ້າສົມມຸດມັນບໍ່ມີວົງເລັບຄືຈັ່ງຊີ້ ລົບ 2 ກຳລັງ 4 ເຮົາເຫັນວ່າມັນບໍ່ມີວົງເລັບເນາະ ຕົວຢ່າງໂຕນີ້ ມັນຈະອອກມາເປັນລົບ 16 ເພາະວ່າໂຕນີ້ໝາຍຄວາມວ່າກຳລັງ 4 ນີ້ ມັນເປັນແຕ່ຂອງສອງ ກຳລັງ 4 ຈະເປັນແຕ່ຂອງສອງ ມັນຈະເປັນແຕ່ 2 ກຳລັງ 4 ເທົ່ານັ້ນ ມັນຈະອອກ 16 ເຄື່ອງໝາຍລົບກໍຍັງຄືເກົ່າ ຖ້າວ່າມັນບໍ່ມີວົງເລັບ. ຕ້ອງລະວັງດີໆ ຖ້າວ່າມີວົງເລັບ ຄືວົງເລັບນີ້ອັດໄວ້ ແລະ ກຳລັງ 4 ຢູ່ນອກ ມັນຈະຕ້ອງສະແດງວ່າກຳລັງ 4 ນີ້ທັງເປັນຂອງສອງ ແລະ ກະທັງເປັນຂອງຄ່າລົບນີ້ ມັນຈຶ່ງຈະອອກມາເປັນ 16. ແຕ່ວ່າໂຕນີ້ບໍ່ມີວົງເລັບ ມັນຈະເປັນແຕ່ກຳລັງ 4 ນີ້ຈະເປັນແຕ່ຂອງສອງໂຕດຽວ ລົບນີ້ກໍອອກມາຄືເກົ່າ ເປັນລົບ 16. ໃຫ້ເຮົາລະວັງການຂຽນ ລະຫວ່າງໂຕທີ່ບໍ່ມີວົງເລັບກັບ ໂຕທີ່ບໍ່ມີວົງເລັບກັບມີວົງເລັບ ຜົນອອກມັນຈະຕ່າງກັນສຳລັບເລກກຳລັງ ໃຫ້ເຮົາຕ້ອງສັງເກດດີໆ. ໃນຫົວຂໍ້ທີ 6 ຈະເວົ້າເຖິງເລກຮາກ ເລກຮາກ 6.1 ແມ່ນຈະເວົ້າເຖິງນິຍາມຂອງເລກຮາກ. ໂຕນີ້ຈະເປັນຮາກເນາະ ເປັນເຄື່ອງໝາຍຮາກ. ໂຕນີ້ເຂົາເຈົ້າຈະອ່ານວ່າຮາກຂັ້ນ n ໂຕ n ໂຕເລກ ຫຼືວ່າໂຕເລກຢູ່ທາງໜ້າຂອງເຄື່ອງໝາຍຮາກນີ້ ເຂົາເຈົ້າຈະເອີ້ນວ່າຂັ້ນຂອງມັນ. ມັນຈະຂຽນຢອງຢູ່ເທິງນີ້ ຈະບໍ່ໄດ້ຢູ່ທາງໜ້າເນາະ ຈະຢູ່ເທິງ ຢອງຢູ່ເທິງ. ເຂົາເຈົ້າຈະເອີ້ນວ່າຂັ້ນຂອງມັນ ອ່ານວ່າຮາກຂັ້ນ n ຂອງ a. ໂຕນີ້ເປັນເຄື່ອງໝາຍຮາກ ໂຕອັນຂີດມາ ແລ້ວກໍເປັນອັນນີ້ ເອີ້ນວ່າເຄື່ອງໝາຍຮາກ. ມັນຈະເທົ່າກັບ ມັນຈະພົວພັນກັບເລກກຳລັງ. ເລກຮາກນີ້ມັນຈະ ເວົ້າງ່າຍໆເລີຍກໍຄື ເຮົາ ເປັນຄ້າຍໆກັບເລກກຳລັງເລີຍ. ຄືໂຕນີ້ເຮົາສາມາດປ່ຽນເລກຮາກມາເປັນເລກກຳລັງໄດ້ ກໍຄືຮາກຂັ້ນ n ຂອງ a ຈະເທົ່າກັບ a ກຳລັງ 1 ສ່ວນ n ເປັນກຳລັງ 1 ສ່ວນ n ເປັນ a ກຳລັງ 1 ສ່ວນ n. ຄືຕົວຢ່າງ ຮາກຂັ້ນ 2 ຂອງ 25 ຖ້າວ່າໂຕນີ້ເປັນ ເຂົາເຈົ້າບໍ່ຂຽນເລກຫຍັງເລີຍໃສ່ຢູ່ນີ້ນີ້ ໝາຍຄວາມວ່າເປັນຮາກຂັ້ນ 2 ເຂົາເຈົ້າຈະບໍ່ຂຽນເລກຫຍັງຢູ່ນີ້. ຮາກຂັ້ນ 1 ຮາກຂັ້ນ 1 ມັນຈະບໍ່ມີເນາະ ຮາກຂັ້ນ 1 ສ່ວນຫຼາຍເຂົາເຈົ້າຈະບໍ່ເຮັດ ຈະເລີ່ມຈາກຮາກຂັ້ນ 2 ຂຶ້ນໄປ ຮາກຂັ້ນ 2 ຮາກຂັ້ນ 3 ຮາກຂັ້ນ 4. ແຕ່ວ່າຮາກຂັ້ນ 2 ນີ້ເຂົາເຈົ້າຈະບໍ່ຂຽນ ບໍ່ຂຽນຂັ້ນຂອງມັນ ໃຫ້ພວກເຮົາຈື່ດີໆ. ໂຕນີ້ນີ້ເປັນຮາກຂັ້ນ 2 ຂອງ 25. ແລ້ວອີງຕາມຄຸນລັກສະນະໂຕນີ້ ຫຼືວ່ານິຍາມຂອງມັນ ເຮົາຈະສາມາດປ່ຽນໄປເປັນເລກກຳລັງໄດ້. ຄືຮາກຂັ້ນ 2 ຂອງ 25 ເຮົາສາມາດປ່ຽນໃຫ້ມັນເປັນ 25 ກຳລັງ 1 ສ່ວນ 2. ຄືໂຕນີ້ຮາກຂັ້ນ n ຂອງ a ເນາະ ປ່ຽນມາເປັນ a ກຳລັງ 1 ສ່ວນ n ຈະເປັນກຳລັງ ອັນນີ້ເລກຂອງເຮົາຈະເປັນກຳລັງ 1 ສ່ວນ 2 ເພາະວ່າເປັນຮາກຂັ້ນ 2 ເດ້. ແລ້ວເຮົາກໍມາເບິ່ງວິທີແກ້ຂອງມັນ ກໍຄື ມາສັງເກດເບິ່ງ 5 ນີ້ 25 ນີ້ໄດ້ຈາກ 5 ກຳລັງ 2 ເພາະວ່າ 25 ໄດ້ຈາກ 5 ຄູນ 5 ເດ້ 5 ສອງໂຕຄູນກັນ 25 ນີ້ແມ່ນໄດ້ຈາກ 5 ຄູນ 5. ສະນັ້ນມັນຈຶ່ງເທົ່າກັບຫ້າກຳລັງສອງ. ເຮົາຈຶ່ງແປງໄປເປັນເລກກຳລັງໄດ້ ກໍຄືຫ້າກຳລັງສອງ ຂຽນວົງເລັບໄວ້ ອັດວົງເລັບໄວ້ ແລ້ວກຳລັງໜຶ່ງສ່ວນສອງນີ້ຈະຢູ່ນອກ. ແລ້ວກໍອີງຕາມຄຸນລັກສະນະຂອງເລກກຳລັງເລີຍທີ່ເຮົາຮຽນ ທີ່ເຮົາໄດ້ສະເໜີມາຫັ້ນ ກໍຄືເອົາກຳລັງມາຄູນກັນ ເອົາສອງມາຄູນໜຶ່ງສ່ວນສອງ ກໍຈະໄດ້ສອງສ່ວນສອງ ແລ້ວສອງສ່ວນສອງກໍຫານກັນ ສອງຫານສອງກໍອອກໜຶ່ງ ຫຼືວ່າມາຂັດກັນນີ້ ມັນຈະໄດ້ຫ້າກຳລັງໜຶ່ງ. ໂຕນີ້ນີ້ໝາຍຄວາມວ່າຫ້າກຳລັງໜຶ່ງ ກຳລັງໜຶ່ງນີ້ເຂົາຈະບໍ່ຂຽນ ເພາະວ່າກຳລັງໜຶ່ງໝາຍຄວາມວ່າມີຫ້າໂຕດຽວ. ກຳລັງສອງໝາຍຄວາມວ່າຫ້າສອງໂຕຄູນກັນ ສະນັ້ນກຳລັງໜຶ່ງເຈົ້າຈະບໍ່ຂຽນ ມັນຈະມີແຕ່ຫ້າໂຕດຽວ. ສະນັ້ນ ຮາກຂັ້ນ 2 ຂອງ 25 ຈຶ່ງເທົ່າຫ້າ. ບາດນີ້ຕົວຢ່າງສອງ ຮາກຂັ້ນສາມຂອງ 27 ກະຄ້າຍໆກັນເລີຍ. ໂອ້ ດຽວໆ ໂຕນີ້ເນາະ ມັນມີວິທີ ຖ້າວ່າເຮົາລຶ້ງແລ້ວນະ ເຮົາສາມາດສັງເກດຕົງນີ້ໄດ້ເລີຍ ກໍຄື ຮາກຂັ້ນສອງຂອງ 25 ເນາະ ເຮົາຈະບໍ່ຈຳເປັນຕ້ອງໄປປ່ຽນເປັນເລກກຳລັງກໍໄດ້. ເຮົາຈະມາເບິ່ງ 25 ນີ້ ມັນເປັນຫ້າກຳລັງສອງເນາະ ຫ້າກຳລັງສອງ ແລ້ວເຮົາຈະເຫັນວ່າອັນນີ້ກໍແມ່ນຮາກຂັ້ນສອງ ອັນນີ້ກໍເປັນກຳລັງສອງ ຮາກຂັ້ນສອງມັນຈຶ່ງສາມາດຂັດກັບກຳລັງສອງນີ້ໄດ້ ຕ້ອງເປັນຂັ້ນດຽວກັນ ກໍຄືຮາກຂັ້ນສອງກັບກຳລັງສອງ ກຳລັງສອງທີ່ຢູ່ໃນນີ້ນະ ສາມາດຂັດກັນໄດ້ ມັນກໍຍັງເຫຼືອຫ້າ ຂັດກັນອອກໜຶ່ງເດ້ ອອກແນວນີ້ເລີຍ ຖ້າວ່າເຮົາຊຳນານແລ້ວ. ຂໍ້ຕໍ່ມານີ້ກໍຄືກັນ ເຮົາຈະປ່ຽນໄປເປັນເລກ ໄປເປັນ ໂຕນີ້ກໍປ່ຽນໄປເປັນຕາມສູດໂຕນີ້ກ່ອນ ຮາກຂັ້ນສາມຂອງ 27 ກໍຈະປ່ຽນໄປເປັນ 27 ກຳລັງໜຶ່ງສ່ວນສາມ ເທົ່າກັບ 27 ນີ້ປ່ຽນໄປເປັນສາມກຳລັງສາມ ເພາະວ່າ 27 ນີ້ມັນເທົ່າກັບສາມກຳລັງສາມ 27 ເທົ່າກັບສາມຄູນກັນ ສາມຕົວຄູນກັນເດ້ ສາມຄູນສາມອອກເກົ້າ ເກົ້າຄູນສາມອອກ 27 ສະນັ້ນ 27 ຈຶ່ງເທົ່າກັບສາມກຳລັງສາມ. ແລ້ວອີງຕາມຄຸນລັກສະນະຂອງເລກກຳລັງເນາະ ມັນຈະມີອັດວົງເລັບໄວ້ແນວນີ້ ຖ້າວ່າເຮົາຢາກເອົາວົງເລັບອອກ ເຮົາກໍຕ້ອງເອົາກຳລັງມາຄູນກັນ. ໂຕນີ້ເຮົາຈະໄດ້ສາມກຳລັງສາມສ່ວນສາມ ສາມສ່ວນສາມກໍອອກໜຶ່ງ ກໍຂັດກັນເລີຍ ສາມຫານສາມກໍອອກໜຶ່ງ ເປັນສາມກຳລັງໜຶ່ງ ສາມກຳລັງໜຶ່ງກໍຄືກັນກັບ ເຮົາຈະບໍ່ຂຽນກຳລັງ ມັນຈະເປັນສາມລ້າໆເລີຍ. ສະນັ້ນແຫຼະ ຮາກຂັ້ນສາມຂອງ 27 ຈຶ່ງອອກສາມ ຫຼືວ່າເຮົາມາສັງເກດແບບໃຫ້ມັນໄວໆເນາະ ເຮົາຈະມາສັງເກດເລີຍ ກໍຄືຮາກຂັ້ນສາມ 27 ນີ້ມັນມາຈາກສາມ ສາມກຳລັງສາມ ກໍຄືກັບຂໍ້ເມື່ອກີ້ ເຮົາສາມາດຂັດກຳລັງຮາກຂັ້ນສາມ ສາມາດມາຂັດຈ້ອນ ຫຼືວ່າມາຂັດກັບກຳລັງສາມນີ້ໄດ້ ມັນຈະໝົດ ມັນຈະອອກສາມ ກໍຄືກັບໂຕນີ້ ແຕ່ຕ້ອງເປັນຂັ້ນດຽວກັນ ເຫັນບໍ່? ຮາກຂັ້ນສາມຈະສາມາດຂັດກັບກຳລັງສາມທີ່ຢູ່ໃນນີ້ໄດ້. ໂຕນີ້ຮາກຂັ້ນສອງສາມາດມາຂັດກັບກຳລັງສອງຢູ່ນີ້ໄດ້. ມັນຕ້ອງເປັນຮາກຂັ້ນດຽວກັນ ມັນຂັດກັນແລ້ວມັນອອກເລີຍ. 6.2 ບາງຕົວຢ່າງໃນການຄິດໄລ່ເລກຮາກ. ເຮົາຈະເວົ້າເຖິງການບວກລົບກັນຂອງເລກຮາກເນາະ. ຄືໂຕນີ້ນີ້ເປັນສອງຮາກຂັ້ນສອງຂອງສາມ ບວກສາມຄູນສາມຢູ່ທາງໜ້ານີ້ ບໍ່ແມ່ນຂັ້ນຂອງມັນເດີ. ໂຕນີ້ຈະເປັນຕົວຄູນຊື່ໆ ເປັນສາມຄູນຮາກຂັ້ນສອງຂອງ 27 ລົບໃຫ້ຮາກຂັ້ນສອງຂອງ 12. ໂຕນີ້ນີ້ເຮົາຈະບໍ່ສາມາດເອົາມາບວກລົບກັນເລີຍໄດ້. ເຮົາບໍ່ສາມາດເອົາ ສົມມຸດວ່າຮາກຂັ້ນສາມບວກຮາກຂັ້ນສອງ ເຮົາບໍ່ສາມາດເອົາທາງໃນມາບວກກັນໄດ້. ມັນຈະບໍ່ແມ່ນເປັນຮາກຂັ້ນຫ້າແນວນີ້. ໂຕນີ້ ແນວນີ້ມັນຜິດ. ເຮົາບໍ່ສາມາດເຮັດແນວນີ້ໄດ້. ບາງຄົນອາດຈະຫຼົງວ່າເອົາມາບວກກັນ. ເຮົາຕ້ອງມາປ່ຽນໃຫ້ທາງໃນຮາກຂອງມັນເນາະ ເປັນເລກດຽວກັນ ແລ້ວຈຶ່ງເອົາທາງໜ້ານີ້ມາບວກລົບກັນ. ສຳລັບເລກຂໍ້ນີ້ ເຮົາຈະແກ້ແບບນັ້ນ ເຮົາຈະແກ້ແບບນັ້ນ. ມາເບິ່ງເລີຍ. ອັນນີ້ກໍເປັນຄຳຖາມຂອງມັນ ເທົ່າກັບສອງ ອັນນີ້ຂຽນໄວ້ປະໄວ້ຄືເກົ່າ ໂຕນີ້ ເພາະວ່າເຮົາບໍ່ສາມາດແປງມັນໄດ້ແລ້ວ. ມັນສາມ ສອງກັບສາມມັນເປັນເລກນ້ອຍລະ. ມີແຕ່ສາມຮາກຂັ້ນສອງຂອງ 27 ເນາະ. ເຮົາຈະປ່ຽນ ສາມນີ້ປະໄວ້ຄືເກົ່າທາງໜ້ານີ້. ມາເບິ່ງທາງໃນຮາກນີ້ 27 ນີ້ 27 ໄດ້ຈາກ 27 ຈະເທົ່າກັບເກົ້າຄູນສາມ ເພາະວ່າເກົ້າສາມ 27. ສະນັ້ນເຮົາຈຶ່ງປ່ຽນ 27 ໄປເປັນເກົ້າຄູນສາມ ແລະ 12 ນີ້ໄດ້ຈາກ ມັນຈະເທົ່າກັບສີ່ສາມ 12 ມັນຈຶ່ງເທົ່າສີ່ຄູນສາມ ເຮົາກໍປ່ຽນໄປເປັນສີ່ຄູນສາມ. ສຳຄັນແມ່ນເຮົາຈະເລືອກເອົາໂຕທີ່ມັນມີເລກສາມ ເພາະວ່າເຮົາເຫັນແລ້ວວ່າທາງໂຕນີ້ກໍມີສາມແລ້ວ. ຖ້າວ່າເຮົາຢາກປ່ຽນໃຫ້ຮາກມັນຄືກັນ ເຮົາຕ້ອງປ່ຽນທາງໃນຮາກໃຫ້ເປັນເລກສາມເທົ່ານັ້ນເດ້. ໂຕນີ້ກໍເປັນເລກສາມ ມັນກໍມີເລກສາມ ໃຫ້ມັນມີເລກສາມໄວ້. ຕໍ່ມາບາດນີ້ເທົ່າກັບສອງຮາກກັບສອງສາມປະໄວ້ ບວກ ບາດແລ້ວເຮົາຈະມາແຍກອອກ ເຫັນບໍ່? ຮາກຂັ້ນສອງຂອງເກົ້າຄູນສາມນີ້ ມາແຍກອອກເປັນສອງຮາກ ມາຄູນກັນ ຄືອັນຄຸນລັກສະນະໂຕນີ້ເນາະ ເປັນຄຸນລັກສະນະຂອງເລກຮາກ. ຮາກຂັ້ນສອງຂອງ a ຄູນ b ຕົວຢ່າງ ເປັນຄຸນລັກສະນະຂອງມັນ ເຮົາສາມາດແຍກອອກມາໄດ້ ເຮົາສາມາດແຍກອອກມາເປັນຮາກຂັ້ນສອງຂອງ a ຄູນກັບຮາກຂັ້ນສອງຂອງ b ແນວນີ້ໄດ້ ແຍກອອກມາ ແຍກອອກມາເປັນສອງຮາກເດ້ ຄືຮາກຂັ້ນສອງຂອງເກົ້າຄູນສາມ ເຮົາກໍສາມາດແຍກອອກມາເປັນຮາກຂັ້ນສອງຂອງເກົ້າຄູນຮາກຂັ້ນສອງຂອງສາມ ເຮັດເປັນສອງຮາກ. ສາມນີ້ກໍຢູ່ທາງໜ້ານີ້ຄືເກົ່າ ລົບ ໂຕນີ້ກໍເຊັ່ນດຽວກັນ ລົບສີ່ຄູນຮາກຂັ້ນສອງຂອງສີ່ຄູນສາມ ເຮົາກໍແຍກອອກມາເປັນຮາກຂັ້ນສອງຂອງສີ່ຄູນຮາກຂັ້ນສອງຂອງສາມ ຕາມຄຸນລັກສະນະໂຕນີ້ທີ່ຂຽນໄວ້ເທິງໆນີ້ ແຍກອອກມາ. ບາດແລ້ວ ເຮົາຈະເຫັນເນາະວ່າ ຮາກຂັ້ນສອງຂອງເກົ້າມັນອອກສາມ ເພາະວ່າຮາກຂັ້ນສອງຂອງເກົ້ານີ້ ຂຽນໄວ້ ຮາກຂັ້ນສອງຂອງເກົ້າເທົ່າກັບຮາກຂັ້ນສອງຂອງສາມກຳລັງສອງ ຄືໄດ້ເວົ້າໄປໃນຂໍ້ຕົວຢ່າງເທິງໆເນາະ ກໍຄືຮາກຂັ້ນສອງກັບກຳລັງສອງມັນສາມາດຂັດກັນໄດ້ ມັນຈະເຫຼືອສາມ ບໍ່? ຮາກຂັ້ນສອງຂອງເກົ້າຈຶ່ງອອກສາມ ເຮົາຈຶ່ງຂຽນໂຕນີ້ຈຶ່ງເປັນສາມ. ແລ້ວຮາກຂັ້ນສອງຂອງສີ່ກໍເຊັ່ນດຽວກັນ ມັນຈະອອກສອງ ຮາກຂັ້ນສອງຂອງສີ່ ເປັນຮາກຂັ້ນສອງຂອງສີ່ ສີ່ໄດ້ມາຈາກສອງກຳລັງສອງເດ້ ຮາກຂັ້ນສອງກັບກຳລັງສອງກໍຂັດກັນ ມັນຈະຍັງເຫຼືອສອງ ສະນັ້ນໂຕນີ້ຈຶ່ງເຫຼືອສອງ. ບາດແລ້ວເຮົາກໍມາຄູນກັນ ກໍເອົາໂຕນີ້ມາຄູນກັນ ສາມຄູນສາມກໍເປັນເກົ້າ. ບາດນີ້ເຮົາມາສັງເກດເຫັນແລ້ວວ່າ ອັນນີ້ກໍເປັນຮາກຂັ້ນສອງຂອງສາມ ອັນນີ້ກໍເປັນຮາກຂັ້ນສອງຂອງສາມ ໂຕນີ້ກໍເປັນຮາກຂັ້ນສອງຂອງສາມ ຮາກທາງຫຼັງຂອງມັນນີ້ນະຄືກັນແລ້ວ ເຮົາສາມາດເອົາເລກນີ້ມາບວກລົບກັນເລີຍເດ້. ເຮົາຈະເຫັນເນາະວ່າ ສອງຮາກຂັ້ນສອງຂອງສາມໄປບວກເກົ້າຮາກຂັ້ນສອງຂອງສາມນີ້ ເອົາສອງນີ້ມາບວກເກົ້າ ເປັນ 11 ຮາກຂັ້ນສອງຂອງສາມ ແລ້ວຈຶ່ງເອົາມາລົບກັບສອງຮາກຂັ້ນສອງຂອງສາມ. ເອົາທາງໜ້າມາບວກລົບກັນ ທາງຫຼັງປະໄວ້. ອັນນີ້ກໍເອົາ 11 ມາລົບໃຫ້ສອງ 11 ລົບສອງກໍອອກເກົ້າເດ້ ອອກຄືຄຳຕອບຂອງມັນເລີຍ ອອກເກົ້າຮາກຂັ້ນສອງຂອງສາມ ຄືຄຳຕອບ. ອັນນີ້ເປັນບາງຕົວຢ່າງຊື່ໆ ທີ່ຈິງເລກຮາກນີ້ມັນມີຫຼາຍ ແຕ່ວ່າເອົາມາໃຫ້ໄລ່ເບິ່ງຈັກຂໍ້ໜຶ່ງເບິ່ງເປັນຕົວຢ່າງ. ແມ່ນເລກຮາກຈະໄລ່ແບບນີ້ ການບວກລົບເລກຮາກເນາະ ເຮົາຈະໄລ່ແບບນີ້. ໃນຫົວຂໍ້ທີເຈັດ ຈະເວົ້າເຖິງການແຍກສ່ວນຄູນ ຄືໂຕນີ້ a ກຳລັງ x ບວກ ບໍ່ແມ່ນ ບໍ່ແມ່ນ a ຄູນ x ເນາະ ax ບວກ ay ax ບວກ ay ເນາະ ເຮົາສາມາດແຍກ a ນີ້ອອກມາ ເພາະວ່າມັນຄືກັນເດ້ ເຮົາຈະແຍກ a ນີ້ອອກມາໄວ້ທາງໜ້າ ໜ້າວົງເລັບນີ້ ແລະ ທາງໃນຈະຍັງເຫຼືອ x ບວກ y ເພາະວ່າເຮົາສາມາດແຍກອອກໄປໄດ້ ຍ້ອນວ່າອັນນີ້ກໍມີ a ອັນນີ້ກໍມີ a ສາມາດແຍກອອກມາໄດ້. ຖ້າວ່າເຮົາຢາກກັບຄູນເຂົ້າຄືນເນາະ ສົມມຸດເດີ ເຮົາຢາກຄູນເຂົ້າຄືນ a ຈະຕ້ອງຄູນ x ມັນຈະໄດ້ ax, a ຄູນເຂົ້າ y ມັນກໍຈະໄດ້ ay ມັນຈະອອກກັບມາຄືເກົ່າ ມັນຈຶ່ງເທົ່າກັນ. ອັນນີ້ເອີ້ນວ່າການແຍກສ່ວນຄູນ. ຕົວຢ່າງ 15x ບວກ 20y ສ່ວນໃຫ້ 3x ບວກ 4y. ຕົວນີ້ ຖ້າວ່າເຮົາຢາກຄັດຈ້ອນເລກສ່ວນຕົວນີ້ ເຮົາຈະຕ້ອງໄປແຍກສ່ວນຄູນ ແຍກຕົວທາງເທິງເດ້. 15 ມາເບິ່ງເລີຍນີ້ 15x ບວກ 20y ເບິ່ງເລກທາງໜ້າຂອງມັນ 15 ເນາະ 15 ນີ້ມາຈາກ 3 ຄູນ 5 ເພາະວ່າ 3 5 15 ເຮົາແຍກອອກຈັ່ງຊີ້ໂລດ 15 ເປັນເທົ່າກັບ ໄປເປັນ 3 ຄູນ 5 20 ກໍແຍກອອກມາເປັນ 4 ຄູນ 5. ການແຍກຕົວນີ້ນີ້ ເຮົາຕ້ອງໃຫ້ມີເລກໃດເລກໜຶ່ງທີ່ຄືກັນ ກໍຄື 15 ນີ້ ເຮົາຕ້ອງໃຫ້ມັນມີເລກ 5 ເນາະ ເຫັນບໍ່ 3 5 15 ເຮົາຕ້ອງໃຫ້ ຕົວນີ້ກໍມີເລກ 5 ບວກ 20 20 ນີ້ກໍມາຈາກ 4 ຄູນ 5 ເຮົາຈະຕ້ອງໃຫ້ມັນມີເລກ 5 ເຫັນບໍ່ ເຮົາຈຶ່ງມີ ຕົວຢູ່ທາງໜ້າ x ນີ້ກໍມີ 5 ຕົວຢູ່ທາງໜ້າ y ກໍມີ 5 ສະນັ້ນມັນຈຶ່ງໄປຄືກັບສູດຕົວນີ້ ທີ່ມີ a ແລ້ວກໍ a ເຮົາສາມາດແຍກ a ອອກມາໄດ້. ຕົວນີ້ເຊັ່ນກັນ ເຮົາມີ 5 ເຮົາມີ 5 ຢູ່ນີ້ ເຮົາກໍສາມາດແຍກ 5 ອອກໄປທາງນອກໄດ້ ເຫັນບໍ່? ແຍກ 5 ອອກມາໄວ້ທາງນອກ ແລ້ວກໍຕ້ອງໃສ່ວົງເລັບໃຫ້ມັນ ໃສ່ວົງເລັບໃຫ້ມັນນຳ. ທາງໃນກໍຍັງເຫຼືອ ແຍກ ທາງໃນນີ້ກໍຈະຍັງເຫຼືອ 3x ບວກ 4y ຈະມີ 5 ອອກມາທາງນອກ. ສະນັ້ນຕົວນີ້ ທາງເທິງນີ້ມີ 3x ບວກ 4y ແລະ ທາງລຸ່ມກໍມີ 3x ບວກ 4y ມັນສາມາດຄັດຈ້ອນກັນໄດ້ ແລ້ວມັນຈະຍັງເຫຼືອ 5. ຕົວຕໍ່ມາບາດນີ້ ຕົວນີ້ມັນຈະເປັນການຄູນ ຄູນວົງເລັບໃສ່ວົງເລັບ ເປັນການຄູນວົງເລັບໃສ່ວົງເລັບ. ຕົວນີ້ຈະເປັນຄູນ a ບວກ b ໃສ່ x ບວກ y ແມ່ນເຮົາຈະມີວິທີ ຫຼືວ່າມີຫຼັກການຕົວນີ້ ເຮົາຈະຄູນເຂົ້າທຸກໂຕເລີຍ. a ນີ້ຕ້ອງມາຄູນກັບ x ແມ່ນບໍ່? ມັນຈະເປັນ ax, a ຕ້ອງໄປຄູນກັບ y ຈະເປັນ ay. ບາດນີ້ a ຄູນເຂົ້າໝົດແລ້ວ ເອົາ b ບາດນີ້ b ໄປຄູນກັບ x ເປັນ bx, ເອົາ b ໄປຄູນກັບ y ຈະເປັນ by. ຕົວນີ້ແມ່ນຫຼັກການຄູນຂອງ ເອົາຄູນສອງວົງເລັບໃສ່ກັນ. ນີ້ເຮົາມາເບິ່ງຕົວຢ່າງ ຕົວຢ່າງເຮົາເອົາ 3 ບວກ x ຄູນໃຫ້ວົງເລັບ 2 ລົບ 3y. ຕົວນີ້ເຮົາກໍຕາມຫຼັກການຕົວນີ້ເລີຍ ເຮົາຈະຄູນເອົາ 3 ຄູນ 2 ບໍ່ 3 ຄູນ 2 ແລ້ວເອົາ 3 ໄປຄູນກັບລົບ 3y ເຫັນບໍ່? 3 ຄູນກັບລົບ 3y 3 ຄູນໝົດແລ້ວ ເອົາ x ບາດນີ້ x ໄປຄູນກັບ 2 ໄດ້ x ຄູນ 2 ແລ້ວເອົາ x ໄປຄູນກັບລົບ 3y ຈະໄດ້ x ຄູນລົບ 3y. ເຮົາຈະໄດ້ 3 ຄູນ 2 ກໍເປັນ 6 ຄູນໃສ່ກັນເລີຍ 3 ຄູນ 3 ເອົາເລກ ເອົາມາຄູນກັບເລກ 3 ນີ້ ຈະໄດ້ 9 3 ຄູນ 3 ອອກ 9 ແລ້ວມີເຄື່ອງໝາຍລົບຢູ່ນີ້ເນາະ ລົບຄູນກັບບວກຈະເປັນລົບ ຕິດເຄື່ອງໝາຍລົບເປັນລົບ 9y. 2 ຄູນ x ກໍເປັນ 2x, x ຄູນໃຫ້ລົບ 3y ກໍຈະເປັນລົບ 3xy ຕົວນີ້ກໍເປັນ xy ຄູນກັນເປັນຕົວລັບຄູນຕົວລັບຈະເປັນ xy. ໃນຫົວຂໍ້ທີ 8 ຈະເວົ້າເຖິງເອກະຜົນຄວນຈື່. ເຮົາຄືຊິຄຸ້ນໆຫູມາກ່ອນ ເອກະຜົນຄວນຈື່. ຕັ້ງແຕ່ສະໄໝຢູ່ ມ.ຕົ້ນເນາະ ເຮົາຈະໄດ້ຮຽນ ມັນຈະມີຫຼາຍໆສູດ. ມາເບິ່ງສູດທີໜຶ່ງ ຫຼືວ່າສູດຕົວນີ້ a ບວກລົບ b ທັງໝົດກຳລັງສອງ ຈະເທົ່າກັບ a ກຳລັງສອງບວກລົບ 2ab ບວກ b ກຳລັງສອງ. ຕົວນີ້ຈະເປັນສູດຕາຍໂຕເລີຍ ເປັນສູດທີ່ເຂົາເຈົ້າໃຫ້ມາເລີຍ. ຖ້າວ່າເຮົາຢາກແຍກ ເຮົາຢາກເອົາວົງເລັບ ອັນນີ້ນີ້ອອກ ເຮົາຈະຕ້ອງໄດ້ແຈກອອກມາຕາມສູດນີ້. ເບິ່ງຕົວຢ່າງ ຕົວຢ່າງວ່າ x ບວກ 3 ເນາະ x ບວກ 3 ທັງໝົດກຳລັງສອງ ເຮົາກໍຈະໄປແຈກຕາມສູດນີ້ເລີຍ ຈະເທົ່າກັບ ເຫັນບໍ່ ຕົວນີ້ກະຕາມສູດເລີຍ x ນີ້ກໍແມ່ນ a ເຫັນບໍ່ a ກຳລັງສອງກໍເປັນ x ກຳລັງສອງ ສົມທຽບໃສ່ສູດຕົວນີ້ເລີຍ. ຕົວນີ້ກໍ 2 ນີ້ກໍລົງມາ a ນີ້ກໍເປັນ x b ບາດນີ້ b ນີ້ເຮົາກໍແມ່ນ 3 ນີ້ແຫຼະ ຄູນກັບ b ກໍເປັນຄູນກັບ 3 b ກຳລັງສອງກໍເປັນ 3 ກຳລັງສອງ ສົມທຽບໃສ່ສູດນີ້ເລີຍ ເຮົາກໍຈະໄດ້ x ກຳລັງສອງກໍເປັນ x ກຳລັງສອງ ບວກໃຫ້ 2 ຄູນ 3 ເປັນ 6 ເປັນ 6x ແລ້ວກໍບວກ 3 ກຳລັງສອງເປັນ 9 ຈະເປັນການແຈກເນາະ ແຈກໂດຍໃຊ້ສູດເອກະຜົນຄວາມຈື່. ຕົວຢ່າງສອງ ບາດນີ້ຕົວຢ່າງສອງຈະເປັນຄ່າລົບ ຈະມີຄ່າລົບທາງກາງ 2x ລົບ 1 ທັງໝົດກຳລັງສອງ ຕົວນີ້ກໍເຊັ່ນດຽວກັນ ເຮົາກໍມາສົມທຽບໃສ່ສູດເລີຍ ຕົວນີ້ກໍເປັນ a ຂອງເຮົາ ຕົວນີ້ກໍເປັນ 1 ນີ້ກໍເປັນ b ໃສ່ສູດຕົວນີ້ ອັນນີ້ກໍເປັນ a ກຳລັງສອງ ກໍເປັນ 2x ທັງໝົດກຳລັງສອງ ແລ້ວຖ້າວ່າມີເຄື່ອງໝາຍລົບ ເຫັນບໍ່ ເຮົາຈະເຫັນວ່າມັນມີບວກຫຼືລົບນີ້ ບວກຫຼືລົບຢູ່ນີ້ ໝາຍຄວາມວ່າ ຖ້າວ່າເປັນລົບ ຖ້າເປັນເຄື່ອງໝາຍລົບ ຕົວນີ້ຈະຕິດລົບ ເຫັນບໍ່ ຖ້າວ່າຕົວນີ້ເປັນລົບນີ້ ເຄື່ອງໝາຍລົບ ຕົວນີ້ຈະເປັນເຄື່ອງໝາຍລົບ ລົບໃຫ້ 2 ຄູນ ໂອ້ ຕົວນີ້ຕ້ອງມີ 2 ອີກ ຫຼົງ ພິມບໍ່ແມ່ນ ຕ້ອງມີ 2 ອີກ ເພາະວ່າ a ຂອງເຮົາແມ່ນຫຍັງ 2x ເດ້ ເພາະວ່າຕົວນີ້ຈະເປັນ 2ab ເນາະ 2 ມາຕົວນີ້ a ຂອງເຮົາແມ່ນ 2x b ຂອງເຮົາແມ່ນ 1 ແລ້ວມາບວກກັບ b ກຳລັງສອງ ໄດ້ 1 ກຳລັງສອງ ທາງໜ້ານີ້ a ກຳລັງສອງ a ກຳລັງສອງນີ້ເປັນ 2x ທັງໝົດກຳລັງສອງ ລົບ ເອົາມາແຈກໃສ່ຕາມສູດນີ້ເລີຍ ແລ້ວເຮົາກໍໄລ່ໃສ່ກັນ 2x ທັງໝົດກຳລັງສອງ ກະເອົາກຳລັງສອງກະຈາຍເຂົ້າມາຕາມສູດ ຕາມຄຸນລັກສະນະຂອງເລກກຳລັງທີ່ໄດ້ເວົ້າຜ່ານມາ ເອົາກຳລັງເຂົ້າມາເປັນ 2 ກຳລັງສອງ ກະເປັນ 4 ເອົາກຳລັງສອງເຂົ້າມາໃສ່ x ພ້ອມ ກະເປັນ x ກຳລັງສອງ ເປັນ 4x ກຳລັງສອງ ລົບໃຫ້ຕົວນີ້ ເອົາ 2 ຄູນ 2 ເປັນ 4 ຕົວນີ້ບໍ່ແມ່ນ 2 ເດີ ມັນຈະເປັນ 4x ແລ້ວກະບວກ 1 ບວກ 1 ກຳລັງສອງນີ້ກະເປັນບວກ 1 ເປັນຄຳຕອບຂອງມັນເລີຍ. ມີແຕ່ເອົາມາແຈກໃສ່ຕາມສູດນີ້ຊື່ ສຳລັບເອກະຜົນຄວາມຈື່. ບາດນີ້ສູດຕໍ່ມາ ທີ່ຈິງເອກະຜົນຄວາມຈື່ມີຫຼາຍສູດ ແຕ່ເຮົາຈະຍົກເອົາມາເວົ້າແຕ່ສາມສູດ ຕົວນີ້ແມ່ນສູດທີສອງ ທີ່ວ່າມັນໄດ້ໃຊ້ຫຼາຍໆ ມັນຈະມີແຕ່ສອງສາມສູດນີ້ແຫຼະທີ່ເຮົາໄດ້ໃຊ້ຕະຫຼອດ. ສູດທີສອງແມ່ນ a ກຳລັງສອງລົບ b ກຳລັງສອງ ເທົ່າກັບ a ບວກ b ຄູນ a ລົບ b ມັນຈະເປັນສອງວົງເລັບຄູນກັນ ແນວນີ້ເລີຍ ແຍກອອກມາເລີຍ. ເບິ່ງຕົວຢ່າງ ຕົວຢ່າງ x ກຳລັງສອງລົບ 16 ຕົວນີ້ເຮົາຈະໄປແປງເນາະ ເຮົາຈະເຫັນວ່າສູດຂອງມັນນີ້ຕ້ອງມີກຳລັງສອງ ເຫັນບໍ່? ຕ້ອງມີກຳລັງສອງ a ກໍຕ້ອງມີກຳລັງສອງ b ກໍຕ້ອງມີກຳລັງສອງ ເຫັນບໍ່? ຕົວເຮົາມາສົມທຽບເລີຍ ຕົວນີ້ x ນີ້ມັນ a ແລ້ວ ເພາະມັນມີກຳລັງສອງລະ ລົບໃຫ້ 16 16 ນີ້ ມັນຍັງບໍ່ມີກຳລັງສອງ ສະແດງວ່າເຮົາຕ້ອງປ່ຽນໃຫ້ເປັນເລກກຳລັງ ເຮົາຕ້ອງມີກຳລັງ ໃຫ້ມັນມີກຳລັງສອງ ເຮົາຈຶ່ງຈະສາມາດໄປໃຊ້ສູດນີ້ໄດ້ເດ້. 16 ນີ້ເຮົາກໍປ່ຽນໄປເປັນ 4 ກຳລັງສອງ ເພາະວ່າ 16 ເທົ່າກັບ 4 ຄູນ 4 ມັນຈຶ່ງອອກ 16 ຈຶ່ງເທົ່າ 4 ກຳລັງສອງ ເຮົາຈຶ່ງໄດ້ x ກຳລັງສອງລົບ 4 ກຳລັງສອງ. ບາດນີ້ເຮົາຈຶ່ງໃຊ້ສູດໄດ້ ບາດນີ້ a ນີ້ກໍແມ່ນ x ສົມທຽບໃສ່ເລີຍ ສົມທຽບໃສ່ກັນເລີຍ b ກໍແມ່ນ 4 ກໍໄປແທນຕາມສູດນີ້ເລີຍ a ບວກ b ກໍເປັນ x ບວກ 4 ຄູນ a ລົບ b ກໍເປັນ x ລົບ 4 ເປັນຈັ່ງຊີ້ເລີຍ ງ່າຍໆ. ຕໍ່ມາສູດທີສາມ ເປັນກຳລັງສາມເນາະ ຄ້າຍໆກັບສູດທີສອງ ແຕ່ວ່າໂຕນີ້ເປັນກຳລັງສອງ ສູດທີໜຶ່ງ ໂຕນີ້ເປັນກຳລັງສອງ ໂຕນີ້ຈະເປັນກຳລັງສາມ ມັນຈະອອກ ເຮົາຈະເຫັນວ່າມັນຈະຍາວກວ່າ ເພາະກຳລັງສາມມັນຫຼາຍກວ່າກຳລັງສອງຢູ່ແລ້ວ. ໂຕນີ້ກໍຕາມສູດນີ້ເລີຍ a ບວກຫຼືລົບ b ທັງໝົດກຳລັງສາມ ກໍເປັນ a ກຳລັງສາມ ບວກຫຼືລົບສາມຄູນ a ກຳລັງສອງ b ບວກສາມ ab ກຳລັງສອງ ບວກລົບ b ກຳລັງສາມ ກໍຕ້ອງໄປ ດີແທ້ແມ່ນເຮົາຕ້ອງຈື່ໝົດຫັ້ນແຫຼະ ສາມສູດນີ້ ເພາະວ່າເຮົາໄດ້ໃຊ້ຕະຫຼອດ. ຖ້າເຮົາຊິມາເປີດປຶ້ມເບິ່ງ ຢ້ານມັນຊິບໍ່ທັນເນາະ ເວລາເຮົາແກ້ເລກ. ສາມສູດນີ້ເປັນສູດທີ່ເຮົາໄດ້ໃຊ້ ສັງຄະນິດ ຜົນຕຳລາ ອີ່ຫຍັງກໍໄດ້ໃຊ້ ໃຊ້ໝົດເລີຍ ແກ້ສົມຜົນກໍໄດ້ໃຊ້ ໃຊ້ເກືອບທຸກໆຢ່າງເລີຍໃນຄະນິດສາດ. ເບິ່ງຕົວຢ່າງ ສົມມຸດວ່າ y ລົບໜຶ່ງກຳລັງສາມ ຕົວນີ້ກໍແທນຕາມສູດເລີຍ a ກໍແມ່ນ y b ກໍແມ່ນໜຶ່ງ ໃສ່ເລີຍແຫຼະ ໃສ່ຕາມສູດນີ້ເລີຍ ບໍ່ a ກຳລັງສາມກໍແມ່ນ y ກຳລັງສາມນີ້ ສາມນີ້ກໍມາ ສາມນີ້ກໍລົງມາ ເຫັນບໍ່? a ກໍແມ່ນ y ເນາະ a ກໍເປັນ y ກຳລັງສອງ b ນີ້ແມ່ນໜຶ່ງ ຕາມສູດ ຕາມຕົວນີ້ ສູດນີ້ b ກໍແມ່ນໜຶ່ງ ຈະເປັນຄູນໜຶ່ງ ບວກໃຫ້ສາມ ສາມລົງມາ a ນີ້ກໍເປັນ y ກໍເປັນຄູນ a ຄູນ y ແມ່ນລະ ຄູນໃຫ້ b ແມ່ນໜຶ່ງ ເປັນຄູນໜຶ່ງກຳລັງສອງ. ຕົວນີ້ ເຄື່ອງໝາຍຕົວນີ້ຈະເປັນ ເພາະວ່າເຮົາຕິດລົບເດ້ ເຄື່ອງໝາຍຂອງເຮົາເປັນລົບ ສະນັ້ນ ບ່ອນທີ່ມີບວກລົບນີ້ ເຮົາຈະໃສ່ເປັນລົບ ຄືຕົວນີ້ກໍເປັນລົບ ອັນນີ້ກໍເປັນບວກ ຕົວນີ້ມີບວກລົບ ເຮົາຈະໃສ່ເປັນລົບ ຈະເປັນລົບໜຶ່ງກຳລັງສາມ b ເປັນໜຶ່ງ ແລ້ວກໍມາໄລ່ເລີຍ y ກຳລັງສາມກໍເປັນ y ກຳລັງສາມຄືເກົ່າ ລົບໃຫ້ສາມຄູນໜຶ່ງຄູນ y ກຳລັງສອງກໍເປັນສາມ y ກຳລັງສອງ ຕົວນີ້ບວກສາມຄູນ y ຄູນໜຶ່ງກຳລັງສອງກໍເປັນສາມ y ບວກສາມ y ລົບໜຶ່ງ ໜຶ່ງກຳລັງສາມກໍອອກໜຶ່ງຄືເກົ່າ ກໍເປັນລົບໜຶ່ງ ກໍເປັນຄຳຕອບ ກໍເອົາໄປແທນໃສ່ສູດຊື່ໆ ການນຳໃຊ້ຂອງມັນ ມີແຕ່ເຮົາຕ້ອງໄດ້ຈື່ສູດ ແລ້ວກໍເຂົ້າໃຈວິທີແທນ ວິທີແຈກຂອງມັນ. ບາດນີ້ເຮົາມາເວົ້າຮອດຫົວຂໍ້ທີເກົ້າ ເປັນຫົວຂໍ້ສຸດທ້າຍເນາະ ແຕ່ວ່າເຖິງການແກ້ສົມຜົນ ການແກ້ສົມຜົນ ຢູ່ໃນພື້ນຖານຄະນິດສາດນີ້ເຮົາຕ້ອງໃຫ້ມັນໄດ້ ກໍຄືແກ້ສົມຜົນຂັ້ນພື້ນຖານນີ້ເຮົາຕ້ອງໄດ້ ເຮົາຕ້ອງເຂົ້າໃຈວ່າສົມຜົນນີ້ແມ່ນຫຍັງ ການແກ້ສົມຜົນນີ້ໝາຍຄວາມວ່າແນວໃດ ເຮົາຕ້ອງຮູ້ ຢ່າງໜ້ອຍເຮົາຕ້ອງຮູ້ໃນພື້ນຖານ ຮູ້ເລື່ອງເລກກຳລັງ ຮູ້ເລື່ອງຮາກ ຮູ້ພື້ນຖານຂອງມັນຊື່ໆດອກ ຮູ້ເລື່ອງເອກະຜົນຄວນຈື່ ການແຍກສ່ວນຄູນ ເລກສ່ວນ ເຮົາຕ້ອງໄດ້ກຳໃຫ້ມັນໄດ້ ແລ້ວກະເຄື່ອງໝາຍ ແລະ ອັນສຸດທ້າຍກໍແມ່ນສົມຜົນ ນີ້ເຮົາຕ້ອງຮູ້ຈັກການແກ້ສົມຜົນໃນເບື້ອງຕົ້ນ. 9.1 ນິຍາມ ຫຼືວ່າງ່າຍໆກໍຄືເຮົາມາທຳຄວາມເຂົ້າໃຈກ່ອນວ່າສົມຜົນມັນໝາຍເຖິງຫຍັງ. ຕົວຢ່າງວ່າ ຄືເຮົາຈະເຫັນເລື້ອຍໆເນາະ ຄືເຂົາເຈົ້າຈະເປັນ ໃຊ້ ມັນມີ x ລົບສີ່ ແລ້ວກໍມີເຄື່ອງໝາຍເທົ່າກັບ ເທົ່າກັບສູນ ແລ້ວກໍສາມບໍ ແຕ່ວ່າຂຽນໄປ ແຕ່ຕົວນີ້ຈະເປັນ x ລົບສີ່ເທົ່າສາມ ອັນນີ້ກໍເປັນສົມຜົນ ອັນນີ້ກໍເປັນສົມຜົນໜຶ່ງ ລະຕົວ x ນີ້ ມັນຈະເປັນຕົວອັກສອນພາສາອັງກິດເນາະ ເປັນຕົວ x ຕົວ x ເນາະ ເປັນຕົວ x ກໍຈະເອີ້ນວ່າຕົວລັບ ຕົວລັບແມ່ນສິ່ງທີ່ເຮົາບໍ່ຮູ້ ຕົວລັບ ຫຼືເອີ້ນວ່າໃຈຜົນຂອງສົມຜົນ ເຫັນບໍ່? ຕົວນີ້ຈະເປັນໃຈຜົນຂອງສົມຜົນ ຫຼືວ່າເອີ້ນວ່າຕົວລັບ ຫຼືເຂົາເຈົ້າຈະເອີ້ນວ່າຕົວປ່ຽນກໍໄດ້ ເພາະວ່າມັນເປັນສິ່ງທີ່ມັນບໍ່ແນ່ນອນ ເຮົາຍັງບໍ່ຮູ້ເທື່ອ. ແລ້ວໃນທຸກໆສົມຜົນນັ້ນ ຈະຕ້ອງມີເຄື່ອງໝາຍເທົ່າກັບ ຄືຂຽນຢູ່ນີ້ນີ້ ມັນຈະຕ້ອງມີເຄື່ອງໝາຍເທົ່າກັບ. ຖ້າວ່າເປັນ x ລົບສີ່ລ້າໆຊີ້ ເຂົາເຈົ້າຈະບໍ່ເອີ້ນເປັນສົມຜົນ ມັນຈະຕ້ອງມີເຄື່ອງໝາຍເທົ່າກັບ ແລ້ວກັນ ມັນຕ້ອງມີສອງເບື້ອງ ສົມຜົນນະ ມັນຕ້ອງມີສອງຟາກ ຄືຟາກຊ້າຍ ຟາກຂວາ ແລ້ວມັນຕ້ອງມີເຄື່ອງໝາຍເທົ່າກັບຂັ້ນທາງກາງ ມັນຈຶ່ງເປັນສົມຜົນເດ້. ຕົວນີ້ຈະເປັນ x ລົບສີ່ເທົ່າສາມ ມັນຈຶ່ງເປັນສົມຜົນ. ຖ້າສົມມຸດມັນບໍ່ມີເຄື່ອງໝາຍເທົ່າກັບ ແລ້ວກໍບໍ່ມີ ມັນມີແຕ່ x ລົບສີ່ຊີ້ ມັນຈະບໍ່ເປັນສົມຜົນ. ຄືເຮົາເຮັດຜ່ານມາເນາະ ເຮົາແກ້ ແກ້ເລກບາງຂໍ້ທີ່ໄດ້ສະເໜີຜ່ານມາຫັ້ນ ອັນພວກນັ້ນມັນຈະບໍ່ແມ່ນສົມຜົນ ເພາະວ່າມັນມີແຕ່ຟາກນີ້ເດ້ ມັນມີແຕ່ຟາກຊ້າຍ ເຮົາເຮັດໄປເມື່ອກີ້. ແຕ່ວ່າໂຕນີ້ມັນ ເຮົາຕ້ອງໄດ້ມາແກ້ທັງສອງຟາກ ແກ້ລົງໄປຍາວໆ ລົງລຸ່ມ. ເປັນສຸດ ໃຫ້ເຮົາຈື່ໄວ້ເນາະວ່າໂຕ ຖ້າວ່າມັນເປັນອັກສອນ ເຂົາເຈົ້າອາດຈະບໍ່ໃຊ້ x ອາດຈະໃຊ້ y ຫຼືວ່າໃຊ້ເປັນ A ເປັນ B ເປັນ C ເປັນ D ບໍ ເປັນຕົວອັກສອນຫັ້ນແຫຼະ ພາສາອັງກິດ ມັນໝາຍເຖິງຕົວລັບ ຫຼື ໃຈຜົນຂອງສົມຜົນ. ອາດຈະໃຊ້ໂຕ A ໂຕ B ໃຊ້ໂຕອັນອື່ນກໍໄດ້ ຈະບໍ່ໃຊ້ x ສະເໝີໄປ. ແລ້ວເຮົາຕ້ອງຈື່ວ່າໃນທຸກສົມຜົນຕ້ອງມີເຄື່ອງໝາຍເທົ່າກັນ ຈື່ນິຍາມຂອງມັນ. ເຮົາມາເບິ່ງສົມຜົນ x ລົບສີ່ເທົ່າສາມນີ້ ມັນຈະເປັນສົມຜົນຂັ້ນໜຶ່ງ. ຂັ້ນຂອງສົມຜົນນີ້ ໃຫ້ເຮົາໄປສັງເກດກຳລັງໃຫຍ່ສຸດຂອງສົມຜົນ ຂອງຕົວລັບຫັ້ນແຫຼະ. ກໍຄືເຮົາໄປສັງເກດເບິ່ງຕົວລັບໂລດ ຕົວລັບຂອງເຮົາມັນ x x ນີ້ແມ່ນກຳລັງໜຶ່ງ ມັນບໍ່ມີຫຍັງ ມັນບໍ່ໄດ້ຂຽນຫຍັງ ສະແດງວ່າເປັນກຳລັງໜຶ່ງ. x ກຳລັງໜຶ່ງນີ້ ກຳລັງຂອງມັນແມ່ນໜຶ່ງ ສະແດງວ່າເປັນສົມຜົນຂັ້ນໜຶ່ງ. ຖ້າວ່າສົມມຸດວ່າມັນເປັນກຳລັງສອງ ເປັນ x ກຳລັງສອງ ມັນຈະເປັນສົມຜົນຂັ້ນສອງ. ອັນນັ້ນແມ່ນຂັ້ນຂອງສົມຜົນ ໃຫ້ເຮົາສັງເກດ. ຖ້າວ່າເປັນສົມຜົນຂັ້ນໜຶ່ງເນາະ ມັນກໍຈະມີໜຶ່ງໃຈຜົນ ຫຼືວ່າ x ຈະມີໜຶ່ງຄ່າ x ນີ້ຈະມີໜຶ່ງຄ່າ. ຖ້າເປັນກຳລັງສອງ x ກໍຈະມີສອງຄ່າ ຫຼືວ່າເອີ້ນວ່າມີສອງໃຈຜົນ ຫຼືວ່າອາດຈະມີໜຶ່ງ ມີສອງ ມັນຈະມີສູງສຸດແມ່ນສອງໃຈຜົນ. ກຳລັງສາມກໍສູງສຸດສາມໃຈຜົນ, ກຳລັງສີ່ກໍມີສູງສຸດສີ່ ຫຼືວ່າອາດຈະຫຼາຍກວ່ານັ້ນ ຂຶ້ນນຳຂັ້ນຂອງມັນ. ແລະ ເຮົາມາເບິ່ງຕໍ່ບາດນີ້ ແລະ ມີໜຶ່ງຕົວລັບ. ຈະເຫັນໂລດວ່າໂຕນີ້ມີໜຶ່ງຕົວລັບ ໝາຍຄວາມວ່າມີແຕ່ x x ເປັນຕົວລັບດຽວ ມີແຕ່ອັນດຽວ x ລົບສີ່ເທົ່າສາມ. ຖ້າວ່າມັນມີສອງຕົວລັບ ມັນຈະເປັນແນວນີ້. ສົມມຸດວ່າສົມຜົນໜຶ່ງນີ້ມັນມີສອງຕົວລັບ ສົມມຸດວ່າ x ບວກ y ເທົ່າໜຶ່ງ. ໂຕນີ້ເຂົາເອີ້ນວ່າສົມຜົນຂັ້ນໜຶ່ງທີ່ມີສອງຕົວລັບ ກໍຄືມີ x ແລ້ວກໍມີ y ເປັນສອງຕົວລັບ. ໃຫ້ເຮົາສັງເກດແນວນີ້ ວິທີສັງເກດ. 9.2 ຈະເຂົ້າເຖິງ ເວົ້າເຖິງການແກ້ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ. ບາດນີ້ ອັນນີ້ຂໍ້ໜຶ່ງ ຂໍ້ 9.1 ນີ້ ເຮົາມາເວົ້າວ່າ ມາທຳຄວາມເຂົ້າໃຈ ທຳຄວາມຮູ້ຈັກເບື້ອງຕົ້ນຊື່ໆ ວ່າສົມຜົນນີ້ໝາຍເຖິງຫຍັງ ອົງປະກອບຂອງມັນນີ້ມັນມີຫຍັງແດ່ ມີຕົວລັບ ມີເຄື່ອງໝາຍເທົ່າກັບ ແລ້ວກະຂັ້ນຂອງມັນ ແລ້ວກະມີຈັກຕົວລັບໃນສົມຜົນໜຶ່ງ. ບາດນີ້ 9.2 ເຮົາຈະເວົ້າເຖິງການແກ້ ການແກ້ ຈະມາລົງເລິກການແກ້ສົມຜົນ. ກະບໍ່ລົງເລິກປານໃດ ແຕ່ມາເວົ້າເຖິງການແກ້ເລີຍ. ເມື່ອກີ້ເຮົາຍັງເວົ້າ ອັນ ທຳຄວາມເຂົ້າໃຈເບື້ອງຕົ້ນຊື່ໆ ບາດນີ້ມາເວົ້າເຖິງການແກ້. ການແກ້ສົມຜົນນີ້ແມ່ນໝາຍເຖິງການຊອກຫາຄ່າຂອງຕົວລັບ ຫຼື ໃຈຜົນຂອງສົມຜົນ. ງ່າຍໆເລີຍກໍຄືຊອກຫາຄ່າຂອງ x ນັ້ນແຫຼະ. ຄືສົມຜົນໂຕນີ້ນີ້ ສົມຜົນໂຕນີ້ x ລົບສີ່ເທົ່າສາມນີ້ ຖ້າວ່າເຮົາຢາກໄປແກ້ຂອງມັນ ການແກ້ສົມຜົນໂຕນີ້ກໍໝາຍເຖິງໄປຊອກຫາຄ່າຂອງ x ວ່າມີຄ່າເທົ່າໃດ. ອັນນີ້ເຂົາເອີ້ນວ່າການແກ້ ໄປຊອກຫາຄ່າຂອງ x. ສົມມຸດວ່າສົມຜົນໂຕນີ້ ໂຕ x ບວກ y ເທົ່າໜຶ່ງນີ້ ການແກ້ຂອງມັນນີ້ຕ້ອງໄປຊອກຫາທັງ x ທັງ y ເພາະມັນມີສອງຕົວລັບເດ້. ຕ້ອງໄປຊອກຫາ x ເທົ່າເທົ່າໃດ ແລ້ວຕ້ອງໄປຊອກຫາ y ເທົ່າເທົ່າໃດ. ອັນນີ້ເຂົາເອີ້ນວ່າການແກ້ສົມຜົນ ຕ້ອງໄປຊອກຫາຄ່າພວກຕົວລັບນີ້. ບາດນີ້ມາເບິ່ງຕົວຢ່າງ ຕົວຢ່າງໜຶ່ງ x ລົບສີ່ເທົ່າສາມ ເອົາອັນດຽວກັນເລີຍ x ລົບສີ່ເທົ່າສາມ ການແກ້ສົມຜົນໂຕນີ້ນີ້ກໍເປັນການໄປຊອກຫາຄ່າຂອງ x ໂຕນີ້ແຫຼະ ວ່າມັນມີຄ່າເທົ່າເທົ່າໃດ. ບາດນີ້ເຮົາມາເບິ່ງກ່ອນວ່າ ມາທຳຄວາມເຂົ້າໃຈກ່ອນເນາະ ຄວາມເຂົ້າໃຈ ສົມຜົນ x ລົບສີ່ນີ້ເທົ່າສາມ ມັນໝາຍຄວາມວ່າ ບ່ອນທີ່ມີ x ນີ້ນະ ແມ່ນເຮົາຈະເອົາເລກຫຍັງໄປໃສ່? ເລກຫຍັງລົບສີ່ແລ້ວເທົ່າກັບສາມ? ຄວາມໝາຍຂອງສົມຜົນມັນໝາຍເຖິງ ມັນເປັນຈັ່ງຊີ້ແຫຼະ ຄວາມໝາຍຂອງມັນນະ. ເຮົາບໍ່ເຂົ້າໃຈແບບງ່າຍໆເລີຍ ກໍຄືເອົາເລກຫຍັງມາລົບສີ່ແລ້ວເທົ່າສາມ? ບ່ອນນີ້ນີ້ເປັນ x ເລກຫຍັງລົບສີ່ເທົ່າສາມ? ເລກນັ້ນຈະເປັນ x ເດ້ x ລົບສີ່ເທົ່າສາມເດ້. ຄວາມໝາຍວ່າເລກຫຍັງລົບສີ່ເທົ່າສາມ ເລກນັ້ນຈະເປັນ x ເດ້. ເຮົາກໍເຫັນແລ້ວແຫຼະວ່າ ເຈັດລົບສີ່ເທົ່າສາມ ສະແດງວ່າ x ເທົ່າເຈັດ. ບ່ອນນີ້ເປັນ x x ເທົ່າ 7 ເພາະວ່າ x ນີ້ແມ່ນສິ່ງທີ່ເຮົາບໍ່ຮູ້ ເຮົາບໍ່ຮູ້ວ່າເລກຫຍັງ ເລກຫຍັງມາແທນ ແລ້ວເອົາເລກຫຍັງມາໃສ່ ເອົາເລກໃດກໍໄດ້ເອົາມາໃສ່ ແລ້ວຕ້ອງອອກ 3 ເລກນັ້ນຈຶ່ງເປັນຄຳຕອບ. ສົມມຸດເອົາ 3 ມາໃສ່ໄດ້ບໍ່? ເອົາ 3 ມາໃສ່ນີ້ ສົມມຸດວ່າເອົາ 3 ໄປລົບ 4 3 ລົບ 4 ອອກ ລົບ 1 ລົບ 1 ບໍ່ເທົ່າ 3 ສະແດງວ່າບໍ່ໄດ້ 3 ບໍ່ແມ່ນ x x ບໍ່ແມ່ນ 3 ບໍ່ແມ່ນໃຈພຸດ. ແລ້ວກໍລອງຈິນຕະນາການ ລອງເລືອກເອົາໄປເບິ່ງ ເລືອກເອົາເລກ 5 ໄປໃສ່ກໍຍັງບໍ່ຖືກ ເພາະວ່າ 5 ລົບ 4 ມັນອອກ 1 ແລ້ວລອງເອົາ 7 7 ລົບ 4 ອອກ 3 ສະແດງວ່າ 7 ແມ່ນຄຳຕອບ ເພາະມັນເທົ່າ 3 ເອົາເລກຫຍັງມາແທນ ລົບ 4 ແລ້ວອອກ 3 ສະແດງວ່າ x ເທົ່າ 7 ເຫັນບໍ່? ການແກ້ສົມຜົນມັນເປັນຈັ່ງຊີ້ແຫຼະ ໃຫ້ເຮົາເຂົ້າໃຈແບບຈັ່ງຊີ້ ບໍ່ໃຫ້ເຮົາແບບຈື່ແບບຕາຍໂຕເລີຍວ່າສົມຜົນມາລະ ໄປແກ້ແບບຄະນິດສາດ ກໍຄືຍ້າຍໄປຍ້າຍມາ ອັນນັ້ນເຮົາຈຶ່ງເວົ້າຕາມຫຼັງ ແຕ່ໃຫ້ເຮົາເຂົ້າໃຈແບບກວ້າງໆ ກໍຄືແບບນີ້ ຄວາມໝາຍຂອງມັນນະ ຈຸດປະສົງຂອງສົມຜົນແມ່ນໃຫ້ເຮົາໄປຊອກຫາເລກທີ່ບໍ່ຮູ້ ເອົາມາບວກຫຼືລົບກັບເລກທີ່ຢູ່ທາງຂ້າງນີ້ ແລ້ວເທົ່າອອກມາ ຜົນອອກຂອງມັນເທົ່າກັບເບື້ອງຂວາມືບໍ່? ເຫັນບໍ່? ສົມຜົນມັນຈະມີສອງເບື້ອງ ສົມຜົນມັນຈະມີສອງເບື້ອງ ຄືເບື້ອງຊ້າຍເບື້ອງຂວາ ມັນຈະຕ້ອງມີເຄື່ອງໝາຍເທົ່າກັບຂັ້ນທາງກາງ. ຕົວລັບອາດຈະຢູ່ເບື້ອງໃດເບື້ອງໜຶ່ງ ອາດຈະຢູ່ເບື້ອງຂວາ ອາດຈະຢູ່ເບື້ອງຊ້າຍກໍໄດ້ ໃຫ້ເຮົາໄປຊອກຫາຕົວລັບນັ້ນ ແລ້ວມາບວກລົບ ແລ້ວມັນໃຫ້ສອງຟາກນັ້ນມັນເທົ່າກັນ ຄຳຕອບທີ່ເຮົາຊອກຈຶ່ງຖືກ. ແລະ ບັດນີ້ ເຮົາອາດຈະໄດ້ຍິນເນາະວ່າ ການຍ້າຍລົບ 4 ຍ້າຍຂ້າມໄປຂ້າມມາ ຂ້າມຟາກຂອງສົມຜົນເທົ່ານັ້ນ. ອັນນີ້ນີ້ ເຮົາອາດຈະໝາຍເຖິງການແກ້ສົມຜົນໂດຍໃຊ້ຫຼັກການທາງຄະນິດສາດ. ຕົວນີ້ແມ່ນເຮົາຈິນຕະນາການ ເຮົາເລືອກຄ່າມາໃສ່ເລີຍ. ຕົວນີ້ນີ້ ເຮົາເລືອກຄ່າເລີຍວ່າເອົາ 7 ມາໃສ່ເລີຍ. ເຮົາຍັງບໍ່ໄດ້ແກ້ແບບຄະນິດສາດເທື່ອ. ຖ້າສົມມຸດວ່າເຮົາຄິດບໍ່ອອກເດ ສົມມຸດເຮົາຄິດບໍ່ອອກ ເຮົາບໍ່ຮູ້ວ່າເຮົາຈະເອົາເລກຫຍັງມາໃສ່ ເລກຫຍັງມາໃສ່ບ່ອນ x ນີ້ ແລ້ວມາລົບ 4 ມັນຈະອອກ 3. ເຮົາຄິດຈັ່ງໃດກໍບໍ່ອອກແລ້ວ ເຮົາແທນນັ້ນແທນນີ້ ມັນເສຍເວລາ. ເຮົາຈະຕ້ອງໄປນຳໃຊ້ຫຼັກການແກ້ທາງຄະນິດ ແບບຄະນິດສາດ ຄືເຮົາມາເບິ່ງອັນນີ້ ບາດນີ້ ຫຼັກການແກ້ກໍຈະມີຢູ່ວ່າ ຖ້າວ່າ x ລົບ 4 ເທົ່າ 3 ເນາະ ເຮົາຈະໄປຊອກຫາຄ່າ x ເທົ່າເທົ່າໃດ? ເຮົາຈະຍ້າຍຂ້າມຟາກ ກໍຄືຍ້າຍລົບ 4 ນີ້ໄປຢູ່ເບື້ອງ 3 ຍ້າຍໄປເລີຍ ຍ້າຍລົບ 4 ນີ້ໄປ ເຫັນບໍ່? ຍ້າຍໄປ ແລ້ວສິ່ງທີ່ເຮົາຕ້ອງຈື່ລະແມ່ນເຄື່ອງໝາຍຂອງມັນຈະປ່ຽນ ຄືລົບ 4 ນີ້ຍ້າຍຂ້າມຟາກໄປ ເຄື່ອງໝາຍຈາກລົບຈະປ່ຽນໄປເປັນບວກ ມັນຈະປ່ຽນໄປເປັນກົງກັນຂ້າມ ລົບຈະປ່ຽນໄປເປັນບວກ ບວກຍ້າຍໄປຈະເປັນລົບ ມັນຈະສະຫຼັບກັນ ເຫັນບໍ່? ຕົວນີ້ x ລົບ 4 ຍ້າຍລົບ 4 ໄປ ມັນຈະເປັນບວກ 4 ຈະເປັນ 3 ບວກ 4 ສະນັ້ນ 3 ບວກ 4 ກໍເປັນ 7 ອອກຄືກັນ. ອັນນີ້ແມ່ນການແກ້ແບບຄະນິດສາດ ແບບເຮົາບໍ່ຕ້ອງຈິນຕະນາການ ເຮົາບໍ່ຕ້ອງຈິນຕະນາການຫຼາຍວ່າເຮົາບໍ່ຕ້ອງເລືອກ ບໍ່ຕ້ອງຄິດວ່າເຮົາຊິເອົາເລກຫຍັງມາແທນ ເຮົາຍ້າຍຕົວນີ້ໄປເລີຍ ຍ້າຍລົບ 4 ນີ້ໄປ ຂ້າມຟາກໄປ ໄປເປັນ 3 ບວກ 4 ຢູ່ພຸ້ນ ອອກ 7 ອອກຄືກັນ ເຫັນບໍ່? ຜົນອອກ ອອກ 7. ຖ້າວ່າເຮົາຢາກຮູ້ວ່າມັນຖືກຫຼືບໍ່ 7 ນີ້ ມັນມີວິທີກວດຄືນ. ສົມມຸດວ່າເຮົາແກ້ອອກມາ 7 ລະ ເຮົາ x ເທົ່າ 7 ນີ້ ເຮົາເອົາໄປແທນໃສ່ບ່ອນເກົ່າເບິ່ງ ເອົາ x ເອົາ 7 ນີ້ໄປລົບ 4 ມັນຊິເທົ່າ 3 ບໍ່? ໄປກວດເບິ່ງ 7 ລົບ 4 ອອກ 3 ແມ່ນບໍ່? 3 ເທົ່າ 3 ສະແດງວ່າຖືກ ຄຳຕອບຕົວນີ້ຖືກ ຖືກເລີຍ 100%. ອັນນີ້ເປັນການແກ້ສົມຜົນ ຄວາມໝາຍຂອງສົມຜົນ ຈຸດປະສົງຂອງສົມຜົນວ່າມັນໝາຍເຖິງຫຍັງແທ້ ແລ້ວເຮົາແກ້ແບບຄະນິດສາດນີ້ ມັນແກ້ແບບໃດ? ກໍຄືຍ້າຍຂ້າມຟາກ ຫຼືວ່າອາດຈະງົງເນາະວ່າຍ້າຍ ຫຼືວ່າຖ້າວ່າເຮົາບໍ່ຢາກຍ້າຍ ແມ່ນແບບຫຼາຍ ຖ້າວ່າເຮົາຍັງບໍ່ເຂົ້າໃຈວ່າເປັນຫຍັງເຮົາຄືຍ້າຍໄປໄດ້ ທີ່ມາຂອງການຍ້າຍຂ້າມຟາກນີ້ ມັນມາຈາກ ຄືຕົວນີ້ ດຽວຈະເວົ້າໃຫ້ມັນຄົບຖ້ວນໝົດເລີຍ. ທີ່ຈິງມັນບໍ່ໄດ້ຍ້າຍດອກ ໃນຕາມຫຼັກການແທ້ໆຂອງມັນນະ ມັນບໍ່ໄດ້ຍ້າຍໄປໃສດອກ. ເຮົາມີແຕ່ເອົາອັນບວກ 4 ເຂົ້າມາໃສ່ຊື່ໆ ບວກ 4 ເຂົ້າມາເບື້ອງນີ້ ແລ້ວກະຖ້າວ່າເຮົາບວກ 4 ເຂົ້າມາເບື້ອງຊ້າຍມື ເຮົາກໍຕ້ອງບວກ 4 ເຂົ້າມາທາງເບື້ອງຂວາມື. ເດ້ ແລ້ວບວກສີ່ ຂຽນຢູ່ນີ້ເອົາຊະ ບວກສີ່ເຂົ້າມາທັງສອງຟາກນີ້ນະ ບວກສີ່ເຂົ້າມານີ້ ບວກເຂົ້າມາເບື້ອງນີ້ ກໍຕ້ອງບວກເຂົ້າມາເບື້ອງຂວານຳ ບວກສີ່ ລົບສີ່ ມັນຈະໝົດ ມັນຈະຍັງເຫຼືອ x ຕົວດຽວ ເຫັນບໍ່? ຕົວນີ້ ສາມບວກສີ່ ມັນອອກເຈັດ ທີ່ຈິງມັນບໍ່ໄດ້ຍ້າຍໄປໃສດອກ ເຮົາກະພຽງເອົາເລກທີ່ຄ້າຍໆກັນນີ້ນະ ບວກເຂົ້າມາຊື່ ບວກເຂົ້າມາເບື້ອງນີ້ ແລ້ວກໍບວກເຂົ້າມາເບື້ອງນີ້ ແລ້ວຕົວນີ້ກໍຂັດກັນ ແລ້ວເລກຕົວນີ້ກໍຫາຍ ແລະ ສີ່ມັນປາກົດຢູ່ພີ້ ເຮົາກໍເລີຍວ່າມັນຍ້າຍໄປ ເຮົາກໍເລີຍຄິດວ່າມັນຍ້າຍໄປ ທີ່ຈິງມັນບວກເລກເຂົ້າມາທັງສອງຟາກ ແລ້ວຕົວນີ້ຂັດກັນ ແລ້ວມັນກໍໝົດ ແລ້ວຕົວນີ້ກໍເປັນບວກສີ່ຢູ່ນີ້ ເຄື່ອງໝາຍມັນຈະປ່ຽນກັນ ແລ້ວມັນຍ້າຍໄປ ມັນຄ້າຍໆຄືມັນຍ້າຍຂ້າມຟາກໄປເອງຫັ້ນນະ ທີ່ຈິງເຮົາບວກເຂົ້າມາ ແຕ່ວ່າໃຫ້ເຮົາຈື່ໂລດວ່າເຮົາຍ້າຍໄປ ເຄື່ອງໝາຍຈະປ່ຽນ ໃຫ້ເຮົາຈື່ງ່າຍໆໂລດວ່າເຮົາຍ້າຍຂ້າມຟາກໄປ ເຄື່ອງໝາຍມັນຈະສະຫຼັບກັນ ຄືຈາກລົບໄປເປັນບວກ ເປັນສາມບວກສີ່ ຈື່ຈັ່ງຊີ້ໂລດ ງ່າຍໆ. ຕົວຢ່າງທີສອງນີ້ ໄປແກ້ສົມຜົນ3x ບວກ 15 ເທົ່າ 3 ກະຄ້າຍໆກັນ ແກ້ສົມຜົນຕົວນີ້ກະເປັນການຊອກຫາຄ່າຂອງ x ຕົວນີ້ກະເປັນສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບເຊັ່ນກັນ. ຕົວນີ້ເຮົາຈະໄປແກ້ທາງຄະນິດສາດ ຖ້າວ່າເຮົາຊອກເອົາເລກນີ້ນະ ໄປແທນໃສ່ບ່ອນ x ນີ້ ມັນຈະເສຍເວລາ ເຮົາຈະຍັງບໍ່ໄດ້ຄຳຕອບຈັກເທື່ອ. ສະນັ້ນເຮົາຈຶ່ງໄປແກ້ແບບໃຊ້ຫຼັກການທີ່ເຮົາຍ້າຍໄປຍ້າຍມາຫັ້ນແຫຼະ. ຕົວນີ້ເຮົາກໍຍ້າຍ 15 ນີ້ໄປຟາກນັ້ນ ຈາກບວກ 15 ເດ້ ໄປຟາກນັ້ນ ມັນຈະເປັນລົບ 15 ຍ້າຍໄປ ເຮົາຈະໄດ້3x ເບື້ອງຊ້າຍມືຈະຍັງເຫຼືອ3x ເທົ່າກັບສາມ ຍ້າຍ 15ໄປຈະເປັນບວກ ລົບ 15 ຈະເປັນ3 ລົບ 15 ເຮົາກໍເອົາ3 ລົບ 15 ຈະຍັງເຫຼືອລົບ 12 3x ເທົ່າລົບ 12. ຫຼັກການແກ້ສົມຜົນ ເຮົາຈະຂຽນລົງມາຈັ່ງຊີ້ເດີ ໃຫ້ພະຍາຍາມຂຽນໃຫ້ເຄື່ອງໝາຍເທົ່າກັບນີ້ ມັນຢູ່ເຊິ່ງກັນ ພະຍາຍາມຂຽນຈັ່ງຊີ້ ຈະບໍ່ຂຽນອອກທາງຂ້າງ ຂຽນກໍໄດ້ ແຕ່ວ່າມັນຊິບໍ່ງາມ ມັນຊິແບບເບິ່ງບໍ່ເຂົ້າໃຈຫັ້ນນະ ເຮົາຈະຂຽນລົງມາຍາວໆ ລົງມາເປັນແຖວນີ້ເລີຍ ລົງມາເປັນຖັນຊີ້ ໃຫ້ເຄື່ອງໝາຍເທົ່າກັບນີ້ເທົ່າ ເທົ່າ ເທົ່າ ເທົ່າລົງມາຊີ້ ເທົ່າກັນ ເຊິ່ງກັນເລີຍ. ເຮົາມາແກ້ຕໍ່ບາດນີ້ ບາດນີ້ເຮົາຍ້າຍໂຕນີ້ໄປແລ້ວ ໂຕນີ້ເປັນເຄື່ອງໝາຍບວກ ຍ້າຍໄປຈະເປັນເຄື່ອງໝາຍລົບ ຈະເປັນ3 ລົບ 15 ແລ້ວມັນຍັງຄາຢູ່ບ່ອນນີ້ ເຮົາຈະເຫັນເນາະວ່າສາມຄູນ x ເຮົາຕ້ອງການແຕ່ x ສະນັ້ນເຮົາຈຶ່ງຕ້ອງຍ້າຍສາມນີ້ໄປພ້ອມ ແຕ່ວ່າສາມນີ້ເປັນເຄື່ອງໝາຍຄູນ ເຄື່ອງໝາຍຄູນຕ້ອງຍ້າຍໄປເປັນເຄື່ອງໝາຍຫານ ເຄື່ອງໝາຍທີ່ເປັນຄູ່ກັນນະ ຄູນ ຫານ ບວກ ລົບ ມັນຈະປ່ຽນກັນເຄື່ອງໝາຍ ເຫັນບໍ່? ຈາກສາມຄູນ x ຍ້າຍສາມໄປ ມັນຈະໄປເປັນຫານ ຈະເປັນລົບ 12 ສ່ວນ 3 ຫຼືວ່າມັນຈະເປັນສ່ວນທາງລຸ່ມນີ້ແຫຼະ ເຮົາຍ້າຍໄປ ອັນນີ້ຈາກຄູນມາເປັນຫານ ບໍ່ 12 ສ່ວນ 3 ຫຼືວ່າ12 ຫານ 3 x ຈະເທົ່າລົບ 12 ສ່ວນ 3 12 ຫານ 3 ໄດ້ ລົບ 12 ຫານ 3 ໄດ້ x ຈະເທົ່າກັບລົບ 4 ເປັນຄຳຕອບ. x ຈະເທົ່າລົບ 4. ຖ້າວ່າເຮົາຍັງບໍ່ແນ່ໃຈເນາະວ່າຄຳຕອບນີ້ມັນຖືກຫຼືບໍ່ ໃຫ້ເຮົາເອົາໄປແທນກັບໃສ່ຄຳຖາມຂອງມັນນີ້ ເອົາລົບ 4ນີ້ໄປແທນ ກໍຄືສາມຄູນລົບ 4 ເອົາໄປແທນໃສ່ບ່ອນ x ບ່ອນໃດມີ x ເອົາໄປແທນ ບວກ 15 ລອງເບິ່ງວ່າມັນຊິເທົ່າສາມບໍ່. ໂຕນີ້ຄູນເຂົ້າໄປເປັນລົບ 12 ບວກ 15 ລົບ 12 ບວກ 15 ຫຼືວ່າ15 ລົບ 12 ກໍເທົ່າສາມ ບໍ່ ອອກສາມ ສະແດງວ່າສາມເທົ່າສາມຖືກຕ້ອງ ຄຳຕອບນີ້ຖືກ x ເທົ່າລົບ 4ຖືກຕ້ອງ. ການແກ້ສົມຜົນແມ່ນເຮົາຈະບໍ່ຕ້ອງໄປຈື່ຕາຍໂຕ ມັນບໍ່ມີຫຼັກການຕາຍໂຕ ໃຫ້ເຮົາເຂົ້າໃຈ ແລ້ວກະຈື່ແຕ່ໂຕ ໂຕຍ້າຍເຄື່ອງໝາຍນີ້ໄປ ບໍ່ ໃຫ້ເຮົາຈື່ໂຕນີ້ແທ້ໆ ຈາກບວກ 15 ນີ້ ຍ້າຍໄປຈະເປັນລົບ 15 ຈາກບວກຍ້າຍໄປເປັນລົບ ຈາກລົບຍ້າຍກັບມາເປັນບວກ ຈາກຄູນຍ້າຍໄປເປັນຫານ ຈາກຫານຍ້າຍໄປເປັນຄູນ ຍ້າຍຂ້າມຟາກສົມຜົນ ເພາະວ່າສົມຜົນມັນມີສອງຟາກ ມັນມີທັງຟາກຊ້າຍ ແລະ ຟາກຂວາທີ່ມີເຄື່ອງໝາຍເທົ່າກັບຂັ້ນທາງກາງ. ຖ້າວ່າເຮົາຢາກຍ້າຍຂ້າມຟາກໄປຊ້າຍຂວາ ຊ້າຍຂວາຊີ້ ເຄື່ອງໝາຍມັນຈະສະຫຼັບກັນ. ແລ້ວຈື່ໂຕນີ້ ຈື່ແຕ່ອັນດຽວນີ້ແຫຼະ ແກ້ໄດ້ໝົດທຸກສົມຜົນ. ຕົວຢ່າງສາມ ລົບສອງສ່ວນສາມ x ບວກສີ່ເທົ່າ 10. ໂຕນີ້ກໍເຊັ່ນດຽວກັນ ກໍຍ້າຍສີ່ນີ້ ບວກສີ່ໄປເປັນ ຍ້າຍໄປກໍເປັນ 10 ລົບສີ່ ຍ້າຍບວກສີ່ນີ້ ເຄື່ອງໝາຍຈະປ່ຽນເປັນລົບສີ່ 10 ລົບສີ່ກໍອອກຫົກ ຂຽນລົງມາຈັ່ງຊີ້. ໂຕນີ້ເຮົາຈະເຫັນເນາະວ່າມັນຈະເປັນສອງສ່ວນສາມ ສອງສ່ວນສາມນີ້ມັນມີທັງຄູນ ທາງເທິງນີ້ເປັນຄູນ ທາງລຸ່ມນີ້ເປັນຫານ ສະແດງວ່າເຮົາຕ້ອງຍ້າຍສອງບາດ ເພື່ອບໍ່ສັບສົນ ເຮົາຈະຍ້າຍໄປເທື່ອລະອັນ ຍ້າຍເທື່ອລະເລກ. ໂຕນີ້ນີ້ ສາມມັນ ທາງລຸ່ມນີ້ສະແດງວ່າສາມນີ້ມັນເປັນຫານ ເຄື່ອງໝາຍນີ້ມັນເປັນຫານ ມັນຢູ່ລຸ່ມເດ້ ຍ້າຍໄປຈະເປັນຄູນ ເຫັນບໍ່? ຍ້າຍຂຶ້ນໄປມັນຈະຢູ່ເທິງ ມັນຈະເປັນຄູນ ເປັນຫົກຄູນສາມ ຍ້າຍສາມນີ້ຂຶ້ນໄປ ມັນຈະສະຫຼັບກັນ ສອງສ່ວນສາມ ຍ້າຍສາມໄປເປັນຄູນ ເປັນຫົກຄູນສາມ. ຫົກຄູນສາມກໍອອກ 18 ມາແລ້ວ ລົບສອງ ລົບສອງນີ້ເປັນຄູນ ຍ້າຍໄປຈະເປັນຫານ ມັນຈະສະຫຼັບກັນ ມັນຈະຢູ່ລຸ່ມ ອັນນີ້ x ຈະເທົ່າກັບ 18 ສ່ວນລົບສອງ ເຫັນບໍ່? ຈາກຄູນຍ້າຍໄປມັນຈະເປັນຫານ ມັນຈະເປັນ 18 ສ່ວນລົບສອງ x ຈະອອກມາເປັນລົບເກົ້າ ເພາະວ່າ 18 ຫານສອງອອກເກົ້າ ແລະ ຕິດຄ່າລົບພ້ອມ ເພາະມີເຄື່ອງໝາຍລົບ ເປັນຄຳຕອບ. ຖ້າວ່າເຮົາຢາກກວດຄືນ ເຮົາກໍໄປກວດຄືນ ກໍເອົາໄປແທນໃສ່ບ່ອນເກົ່າ ລົບສອງສ່ວນສາມຄູນລົບເກົ້າ ບວກສີ່ ໄປເບິ່ງວ່າມັນຊິເທົ່າ 10 ບໍ່? ໄປກວດຄືນ ໂຕນີ້ເຄື່ອງໝາຍລົບຄູນເຄື່ອງໝາຍລົບອອກເຄື່ອງໝາຍບວກ ຫຼືວ່າຂັດກັນໄດ້ ໂຕນີ້ເນາະ ສາມສາມາດຂັດຈ້ອນກັບເກົ້າໄດ້ ກໍຄືເກົ້າຫານເກົ້າຫານສາມອອກສາມ ສອງຈະໄດ້ສາມ ສອງຄູນສາມອອກຫົກ ຫົກບວກສີ່ອອກ 10 ສະແດງວ່າຖືກ x ເທົ່າລົບເກົ້າ ຖືກຕ້ອງ. 9.3 ເວົ້າເຖິງການແກ້ສົມຜົນຂັ້ນສອງທີ່ມີໜຶ່ງຕົວລັບ. ອັນນີ້ຈະເວົ້າເຖິງສົມຜົນຂັ້ນສອງ. ຕົວຢ່າງ ສອງ x ກຳລັງສອງລົບ x ລົບໜຶ່ງ ໂຕນີ້ເຮົາຈະເຫັນວ່າມັນເປັນກຳລັງສອງເນາະ ກຳລັງສູງສຸດຂອງມັນ ສະນັ້ນຈະເປັນສົມຜົນຂັ້ນສອງ ແລະ ມີໜຶ່ງຕົວລັບ ເພາະວ່າມີແຕ່ຕົວ x. ສົມຜົນຂັ້ນສອງນີ້ຄືເວົ້າໄປແລ້ວ ມັນຈະມີສອງຄຳຕອບ ຫຼືວ່າສອງໃຈຜົນນັ້ນແຫຼະ. ສອງໃຈຜົນ ມີ x ສອງຄ່າ. ກໍຈະມີສອງວິທີເນາະ ການແກ້. ວິທີທີໜຶ່ງແມ່ນໃຊ້ວິທີແຍກສ່ວນຄູນ ຈະເປັນວິທີທີ່ ນິຍົມໃຊ້ຫຼາຍກວ່າໃຊ້ແດນຕ້າ. ວິທີນີ້ເຮົາຈະມາເລີ່ມຈາກສອງ x ກຳລັງສອງລົບ x ລົບໜຶ່ງເທົ່າສູນ. ເຮົາຈະຂຽນວົງເລັບສອງອັນປະໄວ້ ວົງເລັບເປົ່າ ແຕ່ວ່າຈະມີອັນສອງ x ຢູ່ທາງເບື້ອງຊ້າຍມືນີ້ຈະມີສອງ x ເພາະວ່າເອົາຕາມໂຕນີ້ເດ້ ໂຕນີ້ມັນມີສອງທາງໜ້າເນາະ ເຮົາຈະໃສ່ສອງ x ແລະ ໂຕນີ້ຈະເປັນ x ນາລາ ເຮົາຈະໃສ່ວົງເລັບອັນນີ້ປະໄວ້ ເບື້ອງນີ້ຈະເປົ່າ ຂຽນອັນນີ້ປະໄວ້ກ່ອນ ມັນຈະເປັນວິທີສັງເກດ. ຕໍ່ມາ ຂັ້ນຕອນຕໍ່ມາ ເຮົາຈະມາສັງເກດເບິ່ງເລກໂຕອັນສຸດທ້າຍນີ້ ຫຼືວ່າເລກທີ່ມັນບໍ່ມີ x ຫັ້ນນະ ເລກໂຕສຸດທ້າຍນີ້ ສຳລັບຕົວຢ່າງນີ້ຈະເປັນເລກໜຶ່ງ. ເຮົາຈະມາເບິ່ງວ່າ ສັງເກດວ່າໜຶ່ງນີ້ໄດ້ມາຈາກການຄູນກັນຂອງເລກໃດ? ແນ່ນອນ ໜຶ່ງກໍໄດ້ຈາກໜຶ່ງຄູນໜຶ່ງ ເພາະວ່າໜຶ່ງ ໜຶ່ງ ໜຶ່ງອອກໜຶ່ງ. ສະນັ້ນ ຖ້າເຮົາເຫັນແລ້ວວ່າໜຶ່ງນີ້ໄດ້ມາຈາກໜຶ່ງຄູນໜຶ່ງ ເຮົາຂຽນໜຶ່ງນີ້ປະໄວ້ທາງເບື້ອງທີ່ເຮົາຈົ່ງວ່າງໄວ້ນີ້. ຂຽນໜຶ່ງກັບໜຶ່ງປະໄວ້ໂລດ. ຕໍ່ມາ ເຮົາເຫັນເນາະວ່າມັນຍັງບໍ່ມີເຄື່ອງໝາຍແມ່ນບໍ່? ບໍ່ທັນມີເຄື່ອງໝາຍ ສະແດງວ່າຂັ້ນຕອນຕໍ່ມາເຮົາຕ້ອງມາສັງເກດເຄື່ອງໝາຍ ເຄື່ອງໝາຍລົບ ເຄື່ອງໝາຍບວກບໍ? ກໍສັງເກດ ມັນມີວິທີສັງເກດ. ໃຫ້ເຮົາໄປສັງເກດເຄື່ອງໝາຍຂອງໂຕເລກໂຕນີ້ ໂຕຢູ່ທາງໜ້າໜຶ່ງນີ້ ມັນຈະເປັນເຄື່ອງໝາຍລົບ ເປັນລົບໜຶ່ງ ສະແດງວ່າເຄື່ອງໝາຍລົບນີ້ ທີ່ວ່າເຮົາໄດ້ເວົ້າຜ່ານມາຢູ່ຕົ້ນໆເນາະ ເຄື່ອງໝາຍລົບໄດ້ມາຈາກບວກຄູນລົບ ມັນຈຶ່ງເປັນເຄື່ອງໝາຍລົບ ສະແດງວ່າຕ້ອງມີອັນໜຶ່ງເປັນບວກ ຕ້ອງມີອັນໜຶ່ງເປັນລົບ ອາດຈະເປັນບວກຢູ່ນີ້ບໍ ລົບຢູ່ນີ້ ຫຼືວ່າອາດຈະເປັນລົບຢູ່ນີ້ ເປັນບວກຢູ່ນີ້ ກໍແລ້ວແຕ່ ເຮົາຕ້ອງມາເບິ່ງໄປແຕ່ລະກໍລະນີ ລອງມາແທນເບິ່ງ ໂອ້ຍເນາະ ໂຕນີ້ ມາເບິ່ງ ເຮົາຈະໃສ່ບວກໜຶ່ງກັບລົບໜຶ່ງ ເຫັນບໍ່? ເຮົາຈະເຫັນວ່າໂຕໜຶ່ງເປັນບວກ ໂຕໜຶ່ງເປັນລົບ. ເຫດຜົນທີ່ເຮົາໃສ່ບວກຢູ່ນີ້ ລົບຢູ່ນີ້ ກໍຍ້ອນວ່າມັນມີວິທີກວດຄືນ ກໍຄືເອົາໜຶ່ງມາຄູນກັບ x ແລ້ວເອົາເບື້ອງນີ້ນີ້ມາຄູນເບື້ອງນີ້ ແລ້ວເອົາໂຕຜົນອອກທີ່ເຮົາມາຄູນກັນນີ້ມາບວກກັນ ກໍຄືໜຶ່ງຄູນ x ເນາະ ເປັນ x 2x ຄູນລົບໜຶ່ງກໍເປັນລົບ 2x ເອົາມາລົບກັນ x ລົບ 2x ໄດ້ລົບ x ແລ້ວເຮົາມາເບິ່ງວ່າລົບ x ໂຕນີ້ນະ ໃຫ້ມັນຄືຜົນອອກທີ່ເຮົາໄດ້ນີ້ ຕ້ອງໃຫ້ມັນຄືກັບໂຕນີ້ ເຫັນບໍ່? ເຮົາຈະເຫັນວ່າມັນຄືກັນ ສະແດງວ່າເຄື່ອງໝາຍທີ່ເຮົາໃສ່ນີ້ຖືກແລ້ວ ເຄື່ອງໝາຍທີ່ເຮົາວາງໄປນີ້ຖືກແລ້ວ. ສົມມຸດເຮົາໃສ່ລົບຢູ່ນີ້ ແລ້ວເຮົາໃສ່ບວກຢູ່ນີ້ ເຮົາລອງມາກວດຄືນເບິ່ງ ເອົາໂຕນີ້ເປັນລົບເນາະ ເອົາລົບໜຶ່ງມາຄູນ x ກໍຈະໄດ້ລົບ x ແລ້ວເອົາ 2x ໄປຄູນບວກໜຶ່ງ ກໍຈະເປັນບວກ 2x ເຫັນບໍ່? ເຮົາຈະເຫັນວ່າມັນໄດ້ x ມັນໄດ້ບວກ x ມັນຈະບໍ່ຄືກັບ ເພາະວ່າເຮົາຕ້ອງເຮັດໃຫ້ມັນໄດ້ລົບ x ສະແດງວ່າເຮົາເອົາລົບມາໃສ່ຢູ່ນີ້ ເອົາມາບວກຢູ່ນີ້ ມັນບໍ່ຖືກ. ເຮົາຈະຕ້ອງເອົາບວກຢູ່ນີ້ ເອົາລົບຢູ່ນີ້ ມັນຈຶ່ງຈະອອກມາຖືກ. ສຳລັບວິທີກວດຄືນກໍຄື ຖ້າວ່າເຮົາຢາກຮູ້ວ່າເຮົາແຍກສ່ວນຄູນນີ້ຖືກແລ້ວຫຼືບໍ່ ແມ່ນໃຫ້ເຮົາມາສັງເກດ ມັນມີວິທີກວດຄືນ. ຖ້າວ່າເຮົາຢາກຮູ້ວ່າເຮົາແຍກສ່ວນຄູນນີ້ຖືກແລ້ວບໍ່ ເຮົາເອົາ ດຽວ ລຶບນີ້ກ່ອນ ເອົາໂຕທາງທ້າຍມາຄູນກັນ ແລ້ວວ່າມາເບິ່ງວ່າມັນອອກໂຕນີ້ບໍ່? ມັນອອກລົບໜຶ່ງບໍ່? ເອົາມາຄູນກັນ ໜຶ່ງຄູນລົບໜຶ່ງອອກລົບໜຶ່ງ ສະແດງວ່າ ໂອເຄ ຜ່ານຂັ້ນຕອນນີ້. ມາກວດຄືນອັນທີສອງບາດນີ້ ກວດຄືນກໍຄືຫວ່າງກີ້ຫັ້ນແຫຼະ ເອົາໜຶ່ງໄປຄູນ x ເປັນ x ເນາະ ແລ້ວເອົາ 2x ໄປຄູນລົບໜຶ່ງ ມັນຈະເປັນລົບ 2x ແລ້ວເອົາມາບວກມາລົບກັນ ກໍຄືເອົາ x ມາລົບ 2x ມັນຈະໄດ້ລົບ x. ມາເບິ່ງວ່າມັນຄືບໍ່ນີ້ ມັນຄືກັບໂຕນີ້ບໍ່? ສະແດງວ່າເຮົາອອກມາລົບ x ໂຕນີ້ກໍລົບ x ຄືກັນ ສະແດງວ່າເຮົາແຍກສ່ວນຄູນຖືກ ສະແດງວ່າເຮົາແຍກສ່ວນຄູນນີ້ຖືກແລ້ວ. ເຮົາໄປແກ້ຕໍ່ເລີຍ ອັນນີ້ເຮົາຈະໄດ້ສອງວົງເລັບແນວນີ້ຄູນກັນ ສອງວົງເລັບຄູນກັນຈະເທົ່າສູນ. ຂັ້ນຕອນແກ້ຕໍ່ໄປແມ່ນ ຂັ້ນຕອນແກ້ຕໍ່ໄປລະແມ່ນ ເຮົາຈະໄດ້ 2x ບວກ ຈະແຍກອອກມາເລີຍ ແຍກອອກມາເທົ່າສູນ ແຍກໂຕນີ້ອອກມາ ແຍກວົງເລັບໂຕນີ້ອອກມາ ເປັນສົມຜົນໜຶ່ງຕ່າງຫາກ ເປັນ 2x ບວກໜຶ່ງ ເອົາໄປເທົ່າສູນ ແລ້ວກໍແຍກວົງເລັບໂຕນີ້ອອກມາເປັນອີກສົມຜົນໜຶ່ງຕ່າງຫາກ ເປັນ x ລົບໜຶ່ງເທົ່າສູນ. ແລ້ວເຮົາກໍຈະມາແກ້ສອງສົມຜົນນີ້. ໂຕນີ້ຈະເປັນສົມຜົນຂັ້ນໜຶ່ງ ຄືເຮົາເຮັດຂໍ້ຜ່ານມາຫັ້ນ ຂໍ້ 9.2. ໂຕນີ້ເຮົາກະເຮັດແບບຂໍ້ເມື່ອກີ້ເລີຍ ບວກໜຶ່ງຍ້າຍໄປຝັ່ງນັ້ນກໍເປັນລົບໜຶ່ງ ສູນລົບໜຶ່ງກໍເປັນລົບໜຶ່ງ ແລ້ວສອງນີ້ມັນເປັນຄູນ ເຮົາຍ້າຍໄປກໍເປັນຫານ ມັນຈະເປັນລົບໜຶ່ງສ່ວນສອງ ມັນຈະຢູ່ລຸ່ມ. ແມ່ນ ໂຕນີ້ເປັນຄຳຕອບ. ຄືເຮົາເວົ້າໄປເນາະວ່າສົມຜົນຂັ້ນສອງມັນຈະມີສອງໃຈຜົນ ຫຼືວ່າມັນມີຄຳຕອບສອງອັນນະ. ໂຕນີ້ບາດນີ້ຈະເປັນຍ້າຍໄປ ໂຕນີ້ກໍຄືກັນ ຍ້າຍໄປລົບໜຶ່ງ ຈະເປັນບວກໜຶ່ງ ຈະເປັນອີກເທົ່າໜຶ່ງ ເປັນຄຳຕອບອັນທີສອງ. ສະນັ້ນແຫຼະ ເຮົາຈະໄດ້ x ນີ້ເທົ່າກັບ ຄຳຕອບມັນຈະມີສອງອັນ ລົບໜຶ່ງສ່ວນສອງ ແຕ່ວ່າເຮົາຕ້ອງໄດ້ຂຽນທັງສອງເລີຍ ຄຳຕອບເປັນໃຈຜົນຂອງມັນເທົ່າໜຶ່ງ. ອັນນີ້ຄຳຕອບຂອງມັນມີສອງອັນ. ຖ້າເຮົາຢາກກວດຄືນ ເຮົາກະເອົາລົບໜຶ່ງສ່ວນສອງໄປແທນໃສ່ສົມຜົນຕົວທາງເທິງນີ້ ລອງເບິ່ງ ແທນລົບໜຶ່ງສ່ວນສອງເຂົ້າໄປ ເປັນສອງຄູນໃຫ້ລົບໜຶ່ງສ່ວນສອງ ຂຶ້ນກຳລັງສອງ ແລ້ວມາລົບ x ສະແດງວ່າເອົາມາລົບໃຫ້ລົບໜຶ່ງສ່ວນສອງ ຖ້າກວດຄືນວ່າຢາກຖືກ ຢາກຮູ້ວ່າມັນຖືກຫຼືບໍ່. ລົບໜຶ່ງ ມາເບິ່ງວ່າມັນຊິເທົ່າສູນຫຼືບໍ່. ຕົວນີ້ຂຶ້ນກຳລັງສອງເນາະ ມັນຈະເປັນ ຄືເຮົາເວົ້າໄປແລ້ວ ລົບຂຶ້ນກຳລັງສອງ ຂຶ້ນກຳລັງຄູ່ ມັນຈະອອກບວກ ໜຶ່ງສ່ວນສອງຂຶ້ນກຳລັງສອງ ມັນຈະອອກໜຶ່ງສ່ວນສີ່ ເພາະເອົາກຳລັງສອງໄປໃຫ້ສອງ ມັນຈະເປັນໜຶ່ງສ່ວນສີ່ ສອງກຳລັງສອງ ແລ້ວມາຄູນກັບສອງຢູ່ນອກ ຄູນເດີ ສາມາດຂັດຈ້ອນກັນໄດ້ ສອງກັບສີ່ ມັນຈະຍັງເຫຼືອໜຶ່ງສ່ວນສອງ ໜຶ່ງສ່ວນສອງ ແລ້ວຕົວນີ້ເອົາເຄື່ອງໝາຍລົບຄູນເຂົ້າໄປ ລົບຄູນລົບອອກບວກ ບວກໜຶ່ງສ່ວນສອງ ໜຶ່ງສ່ວນສອງບວກໜຶ່ງສ່ວນສອງ ມັນອອກໜຶ່ງ ແລ້ວເອົາ ຍັງເຫຼືອລົບໜຶ່ງຢູ່ນີ້ເດ້ ເອົາໜຶ່ງໄປລົບໜຶ່ງ ມັນກໍເທົ່າກັບສູນ ສະແດງວ່າຄຳຕອບທີ່ເຮົາໄດ້ມານີ້ຖືກລະ ຕົວນີ້ຖືກແລ້ວ. ບາດນີ້ຖ້າວ່າເຮົາຢາກກວດຄືນຄຳຕອບທີສອງຂອງເຮົາວ່າມັນຖືກຫຼືບໍ່ ເຮົາກໍໄປແທນຄືກັນ ເອົາໜຶ່ງໄປແທນໃສ່ສົມຜົນຕົວນັ້ນ ກໍເປັນສອງຄູນໜຶ່ງກຳລັງສອງ ລົບໜຶ່ງ ລົບໜຶ່ງ ມາເບິ່ງວ່າມັນຊິເທົ່າສູນຫຼືບໍ່. ອັນນີ້ກໍເປັນສອງເນາະ ສອງຄູນໜຶ່ງກຳລັງສອງກໍເປັນສອງ ລົບໜຶ່ງ ລົບໜຶ່ງ ລົບໜຶ່ງນີ້ເປັນລົບສອງ ຕົວນີ້ສອງລົບສອງອອກສູນ ສະແດງວ່າຖືກ ໜຶ່ງນີ້ຖືກລະ ຄຳຕອບຂອງເຮົານີ້ຖືກແລ້ວ x ຈະເທົ່າລົບໜຶ່ງສ່ວນສອງກັບ x ເທົ່າໜຶ່ງ. ອັນນີ້ວິທີທີສອງ ແບ່ງໄປໃຊ້ສູດເດນຕາ. ອັນນີ້ແມ່ນຮູບຮ່າງຂອງສູດເດນຕາ. ຖ້າວ່າເຮົາມີສົມຜົນເນາະ a x ກຳລັງສອງບວກ b x ບວກ c ເທົ່າສູນ ອັນນີ້ເປັນສົມຜົນຂັ້ນສອງຂອງເຮົາ ແມ່ນເຮົາສາມາດໄປຊອກເດນຕາໄດ້. ເດນຕາຈະເປັນສາມຫຼ່ຽມນີ້ ເອີ້ນວ່າເດນຕາ ເທົ່າກັບ b ກຳລັງສອງລົບ 4ac ແທນໃສ່ຕາມສູດນີ້ເລີຍ. a b c ນີ້ມັນກໍເປັນຕົວເລກທີ່ວ່າມັນຢູ່ທາງໜ້າ x ນັ້ນແຫຼະ ເອົາມາແທນໃສ່. ແລ້ວຫຼັງຈາກເຮົາໄດ້ຄ່າເດນຕາແລ້ວ ເຮົາກໍໄປແທນໃສ່ສູດຕົວນີ້ x ຈະເທົ່າກັບລົບ b ບວກຫຼືລົບຮາກຂັ້ນສອງຂອງເດນຕາທັງໝົດສ່ວນ 2a. ຕົວນີ້ຈະເປັນໃຈຜົນຂອງມັນ ເປັນໃຈຜົນຂອງສົມຜົນຕົວນີ້ ຈະໃຊ້ເດນຕາ. ເຮົາລອງມາແກ້ເບິ່ງຕົວຢ່າງເກົ່າເນາະ ຈາກ 2x ກຳລັງສອງລົບ x ລົບໜຶ່ງເທົ່າສູນ ເຮົາກໍໄປວາງຄ່າເລີຍ. ເຮົາມີ a ເທົ່າສອງເດ້ a ແມ່ນຕົວຢູ່ທາງໜ້າ x ກຳລັງສອງ ຈະໄດ້ສອງ a ເທົ່າສອງ ແລະ ຕົວຢູ່ທາງໜ້າ x ນີ້ກໍເປັນລົບໜຶ່ງ ຈະໄດ້ b ເທົ່າລົບໜຶ່ງ ແລະ c ແມ່ນຕົວນີ້ນີ້ ສະແດງວ່າ c ເທົ່າໜຶ່ງ. ໄດ້ຄ່າອອກມາແລ້ວ ເຮົາກໍໄປແທນຈາກສູດເດນຕາ ແທນໃສ່ b ຂອງເຮົານີ້ແມ່ນລົບໜຶ່ງ ກໍເປັນລົບໜຶ່ງທັງໝົດກຳລັງສອງ ລົບສີ່ຄູນ a ແມ່ນສອງ ກໍເປັນຄູນສອງ c ນີ້ແມ່ນລົບໜຶ່ງ ກໍເປັນຄູນ ວົງເລັບຄູນໃຫ້ລົບໜຶ່ງ ເອົາໄປໄລ່ເລີຍບາດນີ້. ຕົວນີ້ກໍເປັນລົບໜຶ່ງຂຶ້ນກຳລັງສອງກໍເປັນໜຶ່ງ ໜຶ່ງ ຕົວນີ້ເນາະ ລົບຄູນລົບມັນກໍເປັນບວກ ສີ່ຄູນສອງເປັນແປດ ສະແດງວ່າໄດ້ໜຶ່ງບວກແປດອອກເກົ້າ ເດນຕາຈະເທົ່າເກົ້າ. ຮາກຂັ້ນສອງຂອງເດນຕາ ມັນຈຶ່ງຈະອອກບວກຫຼືລົບສາມ. ບວກຫຼືລົບສາມນີ້ໝາຍຄວາມວ່າເດນຕາມີສອງຄ່າ ຮາກຂັ້ນສອງຂອງເດນຕານີ້ມີສອງຄ່າ ກໍຄື ຮາກຂັ້ນສອງຂອງເດນຕານີ້ເທົ່າກັບສາມ ແລະ ຮາກຂັ້ນສອງຂອງເດນຕາເທົ່າກັບລົບສາມ. ຄວາມໝາຍຂອງມັນ ມັນມີສອງຄ່າ ຖ້າວ່າມັນຂຽນຈັ່ງຊີ້ຫັ້ນນະ ຄວາມໝາຍກໍຄືມີສອງຄ່າ ກໍຄືມີສາມກັບລົບສາມ. ຕໍ່ມາເຮົາກໍໄປແທນໃສ່ສູດນີ້ ແທນເລີຍ b ກໍມີລະ ຮາກສອງເດລຕາກໍມີລະ 2a ກໍມີລະ ກໍແທນໃສ່ b ນີ້ກໍແມ່ນ ເອົາຕາມນີ້ເລີຍນີ້ ລົບໜຶ່ງ ໄປໃສ່ວົງເລັບລົບໜຶ່ງ ບວກດ້ວຍລົບສາມ ສ່ວນໃຫ້ 2a a ກໍແມ່ນສອງ ສອງຄູນສອງ ເຮົາຈະໄດ້ລົບຄູນລົບກໍເປັນບວກ ຈະໄດ້ໜຶ່ງບວກດ້ວຍລົບສາມ ສອງຄູນສອງກໍເປັນສີ່ ຈະໄດ້ບວກດ້ວຍລົບສາມສ່ວນໃຫ້ສີ່. ໂຕນີ້ມັນໝາຍຄວາມວ່າເຮົາໄດ້ສອງອັນ ຄືທຳອິດເຮົາໄດ້ x ເທົ່າໜຶ່ງບວກສາມສ່ວນສີ່ ກັບເຮົາຈະໄດ້ x ເທົ່າໜຶ່ງລົບສາມສ່ວນສີ່ ເຮົາຈະໄດ້ສອງອັນ. ໂຕບວກຫຼືລົບນີ້ ມັນໝາຍຄວາມວ່າມັນມີສອງອັນ ຄືໂຕນີ້ຄືກັນ ມັນມີສອງອັນ ໂຕນີ້ກໍຄືກັນ. ທຳອິດເຮົາມີໜຶ່ງບວກສາມສ່ວນສີ່ ອັນທີສອງມາເຮົາມີໜຶ່ງລົບສາມສ່ວນສີ່ ເຮົາຈະມີສອງອັນຈັ່ງຊີ້ ແລ້ວເຮົາກໍໄປໄລ່ສອງອັນ. ໂຕນີ້ເຮົາໄດ້ໜຶ່ງບວກສາມກໍເປັນສີ່ ສີ່ສ່ວນສີ່ເຮົາໄດ້ໜຶ່ງເປັນຄຳຕອບ. ໂຕນີ້ເຮົາກໍຈະໄດ້ໜຶ່ງລົບສາມນີ້ເປັນລົບສອງສ່ວນສີ່ ສອງສ່ວນສີ່ເຮົາຂັດຈ້ອນກັນ ມັນຈະຍັງເຫຼືອລົບໜຶ່ງສ່ວນສອງ ນີ້ເປັນຄຳຕອບ. ເຮົາຈະເຫັນວ່າອອກມາຄືກັນເລີຍ ທັງສອງວິທີນີ້ໄລ່ອອກມານີ້ຄືກັນ ຄຳຕອບນີ້ຄືກັນເລີຍ ມີສອງຄຳຕອບຄືກັນ ສອງຄ່າຄືກັນ. ກໍຈະມີສ່ຳນີ້.